ໃສ່ທຳມະ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນາ ນ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍໂອກາດຄູບາອາຈານກ່າວສົນທະນາປາໄສທຳມະ, ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ຍາດຕິທຳເບິດສູ່ຜູ້ສູ່ຄົນ. ກິງສຸຍາວະຈາລາສາທຸ ກິງສຸສາທຸປະຕິດឋິຕາ ກິງສຸນະຣານັງລະຕະນັງ ກິງສຸໂຈເຣຫິທູຫະລັງ. ສີລັງຍາວະຈາລາສາທຸ ສັດທາສາທຸປະຕິດឋິຕາ ປັນຍານະຣານັງລະຕະນັງ ປຸນຍັງໂຈເຣຫິທູຫະລັງ. ມື້ນີ້ກະມີໂອກາດໄດ້ມາບໍ່ແກ້ວເນາະ, ເຄີຍມາຕັ້ງແຕ່ປະມານ 10 ກວ່າປີກ່ອນ, ບໍ່ເຄີຍເຂົ້າມາໃນພີ້ດອກ, ມາຮອດແຕ່ສົ້ນຂົວ ແລ້ວກະກັບໄປທາງຊຽງລາຍ, ເພາະວ່າຕອນນັ້ນກະໄປເດີນຈາລິກທຸດົງທາງຊຽງລາຍລົງໄປໜອງຄາຍ, ກະພາຄູບາອາຈົວມາຍ່າງລົງໄປທາງພູຊີ້ຟ້າເນາະ, ລົງໄປທາງພະເຍົາ ອອກໄປທາງເລີຍ ແລ້ວກະໜອງຄາຍ 10 ກວ່າປີແລ້ວ ກະເລີຍວ່າມີໂອກາດໄດ້ມາອີກ, ກະໄດ້ອາໄສຍາດຕິທຳແມ່ແກ້ວເນາະ, ພ້ອມດ້ວຍລູກເຕົ້າ ມີສັດທາ ທັງລູກສາວ ທັງລູກເຂີຍ. ໄດ້ຍິນຂ່າວວ່າກະຕຽມຈະຂຶ້ນເຮືອນໃໝ່ແມ່ນບໍ່? ເຮັດບຸນຂຶ້ນເຮືອນໃໝ່. ມື້ນີ້ກະມາຮອດມາເຖິງ ກະບໍ່ມີຢ່າງອື່ນເນາະ, ກະມີແຕ່ທຳມະນີ້ແຫຼະ, ເອົາທຳມະມາຮ່ວມກັນສົນທະນາ. ເອົາມືລົງກ່ອນກະໄດ້, ກະຟັງທຳມະດາ ແລ້ວກະຕັ້ງຄຳຖາມຂຶ້ນມາໃນໃຈວ່າ ເຮົາມີຄວາມສົນໃຈອີ່ຫຍັງກ່ຽວກັບທຳມະຄຳສອນ. ປົກກະຕິແລ້ວ ຄູບາອາຈານເຂົ້າໄປສູ່ຕະກຸນຂອງຍາດໂຍມແຕ່ລະບ່ອນແຕ່ລະບ່ອນ, ສິ່ງທີ່ຂາດບໍ່ໄດ້ຄືຍາດໂຍມຄວນໄດ້ຟັງທຳ, ຄວນເຂົ້າໃຈທຳມະ. ເບື້ອງຕົ້ນກ່ອນ ທຳມະຄືອີ່ຫຍັງ? ແລ້ວພຸດທະສາສະໜານີ້ສອນອີ່ຫຍັງກ່ອນ? ຫຼາຍໆຄົນມີຄວາມເຫຼື້ອມໃສໃນພຸດທະສາສະໜາ, ນັບຖືພຸດທະສາສະໜາ, ແຕ່ຫຼາຍຄົນບໍ່ເຂົ້າໃຈວ່າສາສະໜາຄືອີ່ຫຍັງ. ເມື່ອບໍ່ເຂົ້າໃຈວ່າສາສະໜາຄືອີ່ຫຍັງ, ເຮົາກະເລີຍ ຄວາມເຫຼື້ອມໃສຂອງເຮົາມັນບໍ່ຍັງລົງໝັ້ນໄດ້. ຄຳວ່າສາສະໜາ ທາງພາສາບາລີ ບໍ່ແມ່ນພາສາບ້ານເຮົາເນາະ, ພາສາບາລີວ່າສາສະນະ ຫຼືວ່າສາສະໜາ ແປວ່າຄຳສອນ, ຄຳສັ່ງສອນ ຫຼືຄຳທີ່ຕາມສັ່ງສອນ. ຄຳສອນໃນສາສະໜາໃດ ເຂົາກະເອົາໂຕນັ້ນເຂົ້າມາປະກອບ. ຢ່າງເຊັ່ນ ພຸດທະສາສະໜາ ເຮົາກະເອົາຄຳວ່າພຸດທະເຂົ້າມາ. ພຸດທະສາສະໜາ ຄັນແປຕາມສັບກະຄືຄຳສັ່ງສອນຂອງພະພຸດທະເຈົ້າ. ເຮົາບອກວ່າເຮົາເປັນພຸດທະສາສະນິກະຊົນ, ຊົນຜູ້ຖືຕາມຄຳສອນຂອງພະພຸດທະເຈົ້າ, ກະເລີຍຕ້ອງມາພາກັນສຶກສາ ສຶກສາຄຳສອນຂອງພະພຸດທະເຈົ້າໃຫ້ເຂົ້າໃຈເນາະ. ຫາກເຮົາບໍ່ເຂົ້າໃຈໃນຄຳສອນຂອງພະພຸດທະເຈົ້າ, ເຮົາກະຖືແບບບໍ່ຮູ້ຫຼັກ ບໍ່ມີຫຼັກ, ພ້ອມທີ່ຈະຫ້ອຍເຫ, ພ້ອມທີ່ຈະເອນອຽງເນາະ. ສະນັ້ນ ຄຳສັ່ງສອນຂອງພະພຸດທະເຈົ້ານີ້ນະ ມີຫຼາຍໆ, ເພິ່ນເອີ້ນວ່າພະໄຕປິດົກ. ບໍ່ຮູ້ວ່າມາຮອດບ້ານເຮົາຫຼືຍັງເນາະ, ພະໄຕປິດົກລາວທີ່ເພິ່ນໄດ້ເຮັດອອກມາ. ພະໄຕປິດົກກໍຄື ຄຳສັ່ງສອນຂອງພະພຸດທະເຈົ້າທີ່ມີຢູ່ສາມໝວດ, ໝວດພະວິໄນ, ອັນນີ້ກໍເວົ້າເລື່ອງກ່ຽວກັບພະສົງອົງຄະເຈົ້າໂດຍສະເພາະ, ໂດຍກ່ຽວຂ້ອງກັບຍາດໂຍມບາງປະການ. ໝວດພະສູດກໍເວົ້າເລື່ອງຂອງເຫດເກີດຂຶ້ນຂອງທຳມະ ໃນສະຖານທີ່ຕ່າງໆ, ພະພຸດທະເຈົ້າປາລົບໃຜ, ເທດໄວ້ຈັ່ງໃດ. ສ່ວນໝວດອະພິທຳ, ອະພິທຳນີ້ຈະເວົ້າໃນເລື່ອງຂອງແນວຄິດຈິດໃຈ, ເວົ້າເລື່ອງຂອງຮ່າງກາຍຈິດໃຈໂດຍສະເພາະເລີຍ, ໂດຍບໍ່ໄດ້ຍົກຂຶ້ນມາເປັນບຸກຄົນເຮົາເຂົາ. ຄຳສອນຂອງພະພຸດທະເຈົ້າຈຶ່ງມີຢູ່ແບບນີ້. ສະນັ້ນ ເຮົາກໍເລີຍຈຳເປັນຕ້ອງໄດ້ທຳຄວາມເຂົ້າໃຈ, ແຕ່ໂດຍທຳມະດາຂອງຍາດໂຍມ, ຍາດໂຍມບໍ່ໄດ້ມີເວລາໄປສຶກສາຂະໜາດນັ້ນແມ່ນບໍ່? ຕ້ອງທຳມາຄ້າຂາຍ, ຕ້ອງລ້ຽງດູພໍ່ແມ່, ສາມີພັນລະຍາ, ລູກເຕົ້າ ແມ່ນບໍ່? ຕ້ອງມີໜ້າທີ່ການງານຕ້ອງເຮັດ. ຍາດໂຍມກໍເລີຍບໍ່ມີເວລາໃນການຈະໄປເຮັດໃນກິດໂຕນີ້ໃຫ້ໄດ້ດີ. ບຸກຄົນບາງຄົນກໍເລີຍເຫັນວ່າ ໂອ້ ການຄອງເພດຄາລະວາດນີ້ນະ ເປັນຍາດໂຍມ ຈະສຶກສາທຳມະຄຳສອນ, ຈະເອົາເວລາໄປສຶກສາທຳມະຄຳສອນມັນໜ້ອຍ ແລະກະການທີ່ຄອງເພດຄະລືຫັດຢູ່ ຈະປະພຶດປະຕິບັດທຳໃຫ້ຍິ່ງໆຂຶ້ນໄປນີ້ເປັນໄປໄດ້ຍາກ. ເອົາລະ ເຮົາຈະອອກບວດ ກໍອອກບວດ ປ່ຽນສະພາບ. ປ່ຽນສະພາບແບບໃດລະ? ເຄື່ອງນຸ່ງກໍບໍ່ຄືພວກຜູ້ອອກແລ້ວເນາະ, ເຄື່ອງນຸ່ງກໍບໍ່ຄື, ຊົງຜົມກໍບໍ່ຄືອີກ ແມ່ນບໍ່? ເພິ່ນເລີຍບອກວ່າມີເພດຕ່າງຈາກຄະລືຫັດ. ຄະລືຫັດນີ້ມີເສື້ອຜ້າອາພອນແບບນີ້, ແຕ່ພະພຸດທະເຈົ້າຫ້າມພະໃສ່ແບບນີ້. ໃສ່ສົ້ງຄືຍາດໂຍມບໍ່ໄດ້, ໃສ່ເສື້ອຄືຍາດໂຍມບໍ່ໄດ້, ໃສ່ໝວກຄືຍາດໂຍມບໍ່ໄດ້, ຕ້ອງມີເພດຕ່າງ. ວັດຖຸເຂົ້າຂອງບາດນີ້ ຍາດໂຍມມີເສື້ອຜ້າຫຼາຍຜືນໄດ້, ພະພຸດທະເຈົ້າອະນຸຍາດພະມີສາມຜືນ. ຜ້ານຸ່ງເອີ້ນວ່າສະບົງ, ຜ້າຫົ່ມເອີ້ນວ່າຜ້າຄຸມ, ແລະກໍຜ້າຫົ່ມຊ້ອນເອີ້ນວ່າສັງຄາຕິ, ເອົາໄວ້ຕຸ້ມບັດມັນໜາວ ຫຼືເປັນແທນຜ້າຫົ່ມ. ບໍ່ແມ່ນເອົາມາພາດເທິງບ່າແບບນີ້ເດ້. ອັນນີ້ຢ້ານລືມ ກໍເລີຍພາດໄປເທິງບ່າ, ລືມມັນກໍລືມຢູ່ເທິງບ່າເນາະ. ເຮົາກໍເລີຍມາຍຶດຕິດຮູບແບບວ່າຜ້າສັງຄານີ້ຕ້ອງເອົາໄວ້ເທິງບ່າລະຮັດໄວ້, ບໍ່ແມ່ນເດ້. ໜາວມາກໍຕ້ອງເອົາອອກມາຄຸມໄດ້ ມາຫົ່ມ. ຕອນຊັກຜ້າຈີວອນກໍຕ້ອງເອົາຜ້າສັງຄາມາຫົ່ມແທນຈີວອນ ແບບນັ້ນ. ຕອນຊັກຜ້າສະບົງກໍຕ້ອງເອົາຜ້າຈີວອນນີ້ມາພັບນຸ່ງແບບສະບົງ ເພື່ອໃຫ້ພະນີ້ນ້ອຍລົງ. ເຈົ້າກໍບໍ່ຕ້ອງໄປຂົນຂວາຍໃນການຊັກຜ້າໃຫ້ມັນຫຼາຍ. ເຮົາຊັກຜ້າມື້ໜຶ່ງ ບໍ່ແມ່ນຫຼາຍ ບໍ່ແມ່ນໜ້ອຍຜືນແມ່ນບໍ່? ຫຼາຍຜືນແມ່ນບໍ່? ແຕ່ລະເທື່ອທີ່ເຮົາຊັກ ແຕ່ພະນີ້ບໍ່ ດົນໆຊັກເທື່ອໜຶ່ງ. ຊັກດຸຫຼາຍກໍບໍ່ໄດ້ ມັນຂາດ ມັນເສຍສີໝົດເນາະ. ມາດົນໆແລ້ວເປື້ອນແລ້ວກໍຊັກ ຊຸດກິນ ຊຸດນອນ ຊຸດທ່ຽວ ຊຸດຫຍັງຢູ່ນີ້ໝົດ ພະນີ້ນະ. ຕ່າງຈາກຄະລືຫັດແມ່ນບໍ່? ວຽກງານບໍ່ມີ ບໍ່ມີຄືຍາດໂຍມຕ້ອງມານັ່ງຄິດ ຊິຂາຍອັນໃດ ຊິຊື້ອັນໃດ ກຳໄລເທົ່າໃດ ຂາດທຶນເທົ່າໃດ ບໍ່ໄດ້ຄິດຄືຍາດໂຍມ. ກໍເລີຍມີເວລາມາເບິ່ງຕົວເອງ ເບິ່ງກາຍເບິ່ງໃຈຕົວເອງ ໄດ້ມານັ່ງສັງເກດ ແນວຄິດເປັນແບບນີ້ ຈິດໃຈເປັນແບບນີ້ ອັນນີ້ຄືຄວາມບໍ່ດີ ອັນນີ້ຄືຄວາມດີ. ມັນເຮັດໄດ້ດີກວ່າຍາດໂຍມ. ແລ້ວກໍມີເວລາໄປອ່ານພະໄຕປິດົກ ມີເວລາໄປທ່ອງບົນສາທະຍາຍ ເພື່ອທີ່ຈະໄດ້ສຶກສາທຳມະຄຳສອນ ແລະ ນຳມາປະພຶດປະຕິບັດ. ມາເບິ່ງບາດ ມີໜ່ວຍດຽວເນາະ ຄືຂອງພວກພໍ່ອອກເນາະ ເຕັມເຮືອນຄົວມັນບໍ່ຖ້ວຍອະ. ແຕ່ພະນີ້ອັນດຽວ ບາດໃບດຽວ ຢ່າງຫຼາຍກໍມີຝາປົກໄປນຳ ເທົ່ານັ້ນແຫຼະ ພະນີ້ນະ. ອີ່ຫຍັງກໍໃສ່ລົງນີ້ແຫຼະ ແລ້ວລ້າງອັນດຽວແລ້ວກໍຈົບ ບໍ່ຕ້ອງໄປຫຍຸ້ງລ້າງເປັນຊົ່ວໂມງຄືພວກແມ່ອອກ. ແລະ ເຫຼືອນັ້ນກໍໄປເຮັດກິດທີ່ຄວນເຮັດ ເດີນຈົງກົມ ນັ່ງສະມາທິບໍ ອ່ານພະໄຕປິດົກບໍ ທ່ອງບົນສາທະຍາຍບໍ ຈັ່ງຊີ້ ກໍເລີຍມີໂອກາດຫຼາຍກ່ອນ. ສະນັ້ນ ຍາດໂຍມກໍເລີຍຄິດວ່າ ຄູບາອາຈານເພິ່ນນີ້ແຫຼະ ເພິ່ນຈະເປັນໂຕແທນເຮົາໃນການສຶກສາທຳມະຄຳສອນ. ເມື່ອເພິ່ນເປັນຕົວແທນໃນການສຶກສາທຳມະຄຳສອນແລ້ວ ເພິ່ນເຂົ້າໃຈແລ້ວ ເພິ່ນຈະເອົາມາບອກເຮົາ. ເຮົາກໍເລີຍເອົາເຂົ້າໄປຖວາຍເພິ່ນ. ບໍ່ຕ້ອງເຮັດໄຮ່ໄຖນາດອກຄູບາອາຈານເອີຍ ແມ່ນບໍ່? ມີຈີວອນກໍເອົາໄປຖວາຍເພິ່ນ ບໍ່ຕ້ອງໄປຂົນຂວາຍໃນການຢາກໄດ້ຈີວອນຍາກ. ກຸຕິວິຫານບໍ່ມີຢູ່ ພວກຂ້ານ້ອຍຊິເຮັດໃຫ້ ແມ່ນບໍ່? ຢາຮັກສາໂລກບໍ່ມີ ພວກຂ້ານ້ອຍຊິເອົາໄປຖວາຍ. ຄູ ຄູບາອາຈານກໍເລີຍບໍ່ມີກິດຕ້ອງມາຊອກສະແຫວງຫາແບບນີ້. ຕື່ນເຊົ້າມາອອກຈັບບາດອອກໄປບິນທະບາດ ໄດ້ອັນໃດສັນອັນນັ້ນກັບມາ ສັນແລ້ວກໍປະພຶດປະຕິບັດ ສຶກສາທຳມະຄຳສອນ ກໍເລີຍມີໂອກາດໄດ້ຮູ້ທຳມະຄຳສອນຫຼາຍກວ່າຍາດໂຍມໃນສ່ວນນີ້. ອັນນີ້ສຳລັບຄູບາອາຈານທີ່ເພິ່ນໃສ່ໃຈ ແມ່ນບໍ່? ທີ່ເພິ່ນຕັ້ງໃຈນະ ເຮົາເວົ້າໃນສ່ວນນັ້ນ. ສະນັ້ນ ເມື່ອເຮົາຢາກເຂົ້າໃຈຄຳສອນ ເຮົາກໍເລີຍຕ້ອງເຂົ້າໄປຫາຄູບາອາຈານ. ຫາກວ່າພວກເຮົາບໍ່ມີຫຼັກເລີຍບາດນີ້ ເຂົ້າໄປຫາຄູບາອາຈານ ເກີດວ່າຄູບາອາຈານເຂົາບໍ່ເຂົ້າໃຈຂຶ້ນມາ ເປັນຈັ່ງໃດພວກເຮົາ? ກະເວໄປຕາມ ແມ່ນບໍ່? ກະເວໄປຕາມຜູ້ທີ່ສັ່ງສອນ. ເຮົາກໍເລີຍຕ້ອງພະຍາຍາມພາກັນສຶກສາຮຽນຮູ້ ແລ້ວກໍຟັງເນາະ. ຄຳວ່າສາສະໜາແປວ່າຄຳສອນ. ຄຳສອນໃນທາງພຸດທະສາສະໜານີ້ ເວົ້າຫຍໍ້ໆກໍຄື ສອນສາມຢ່າງ. ໜຶ່ງ ລະຄວາມຊົ່ວ. ຄິດບໍ່ດີ ພະຍາຍາມລະມັນ. ຄຳເວົ້າບໍ່ດີ ພະຍາຍາມລະມັນ. ການກະທຳບໍ່ດີ ມີການຂ້າເປັນຕົ້ນ ພະຍາຍາມລະມັນ. ເອີ້ນວ່າລະຄວາມຊົ່ວ. ສອງ ເຮັດຄວາມດີ. ທານກໍຕາມ, ສີນກໍຕາມ, ພາວະນາກໍຕາມ, ເມດຕາກະລຸນາເປັນຕົ້ນກໍຕາມ, ການລ້ຽງດູປູເສື່ອເກື້ອກູນ ສາມີພັນລະຍາ, ລູກເຕົ້າບໍ, ພໍ່ແມ່ບໍ, ເຮັດແບບນີ້ເອີ້ນວ່າເຮັດກຸສົນ ແລະ ພະຍາຍາມຊຳລະຈິດໃຈໃຫ້ສະອາດບໍລິສຸດ, ກໍໝາຍເຖິງການຈະເລີນພາວະນາ, ເຮັດໃຫ້ກຸສົນເກີດໃນໃຈໜ້ອຍໆລົງ, ໜ້ອຍລົງເລື້ອຍໆ. ຄວາມໂລບກໍຕາມ, ຄວາມໂກດກໍຕາມ, ຄວາມຫຼົງກໍຕາມ, ຄວາມອິດສາລິດສະຍາບັງບຽດກໍຕາມ, ຄວາມຂີ້ຖີ່ກໍຕາມ, ຄວາມຖືເນື້ອຖືໂຕ, ຄວາມຫົດຫູ່ທໍ້ຖອຍ, ພະຍາຍາມເຮັດມັນໜ້ອຍລົງຈາກໃຈ. ນີ້ເອີ້ນວ່າຊຳລະໃຈໃຫ້ສະອາດບໍລິສຸດເນາະ. ອັນນີ້ເວົ້າຫຼັກໃຫຍ່ໆເປັນແບບນີ້, ເວົ້າຫຼັກໃຫຍ່ໆເປັນແບບນີ້. ສະນັ້ນ ຄຳສັ່ງສອນຂອງພະພຸດທະເຈົ້າຈຶ່ງເປັນສິ່ງທີ່ພວກເຮົາຕ້ອງຮຽນຮູ້, ຕ້ອງທຳຄວາມເຂົ້າໃຈ, ເຮົາຈຶ່ງຈະໄດ້ສັດທາໃນເພິ່ນຢ່າງແທ້ຈິງເນາະ. ມື້ນີ້ກໍເລີຍຈະເອົາທຳມະຄຳສອນຫຍໍ້ໆມາເວົ້າສູ່ຟັງ. ໄດ້ເວົ້າຄາຖາຂຶ້ນມາເມື່ອກີ້ນີ້. ສະໄໝໜຶ່ງ ພະສຳມາສຳພຸດທະເຈົ້າເພິ່ນປະທັບຢູ່ວັດພະເຊຕະວັນ ຢູ່ເມືອງສາວັດຖີ. ມີເທວະດາຕົນໜຶ່ງເຂົ້າໄປເຝົ້າພະສຳມາສຳພຸດທະເຈົ້າ, ກາບຖວາຍບັງຄົມຮຽບຮ້ອຍ, ຖາມບັນຫາ. ແຕ່ເພິ່ນຖາມບັນຫາ, ເພິ່ນຖາມເປັນຄາຖາ. ຄາຖານີ້ບໍ່ແມ່ນຂອງເຄັດຂອງຄົມ. ພາສາບາລີ ຄາຖາ ຫຼື ກະຖາ ແປວ່າຄຳເວົ້າ, ແຕ່ເປັນຄຳເວົ້າທີ່ເປັນກາບກອນ, ເພິ່ນເລີຍເອີ້ນວ່າຄາຖາ. ພາສາບາລີ ຄາຖາ ແປວ່າຄຳເວົ້າທີ່ເປັນກາບກອນ. ຖ້າພາສາບ້ານເຮົາກໍຄືຄຳກອນ. ເຫັນບໍ່ ເວລາເຂົາໄປກ້ຽວສາວ, ຜູ້ບ່າວກ້ຽວສາວເນາະ, ຫຼືວ່າເພິ່ນຈະເວົ້າເລື່ອງອັນບຸນປາງນີ້ບຸນປາງນັ້ນ ກໍເວົ້າເປັນກາບເປັນກອນຄ້ອງຈອງກັນໄປແມ່ນບໍ່? ນັ້ນແຫຼະເອີ້ນວ່າຄາຖາເນາະ. ເທວະດາຕົນນີ້ກໍເລີຍກ່າວຄາຖາຕໍ່ໜ້າພະພຸດທະເຈົ້າວ່າ ກິງສຸຍາວະຊະລາສາທຸ, ກິງສຸສາທຸປະຕິດຖິຕາ, ກິງສຸນະຣານັງລະຕະນັງ, ກິງສຸໂຈເຣຫິທູຫະລັງ. ແປວ່າ ແມ່ນອີ່ຫຍັງນໍ ເຮັດປະໂຫຍດໃຫ້ສຳເລັດຈົນເຖົ້າແກ່ຊະລາການ ຫຼືວ່າເປັນຄວາມດີຈົນເຖົ້າແກ່ຊະລາການ? ແມ່ນຫຍັງທີ່ຕັ້ງໝັ້ນດີແລ້ວ ເຮັດປະໂຫຍດທັງຫຼາຍໃຫ້ສຳເລັດ? ແມ່ນອີ່ຫຍັງເປັນລັດຕະນະຂອງຊົນທັງຫຼາຍ? ແມ່ນຫຍັງເດທີ່ໂຈນນຳເອົາໄປບໍ່ໄດ້? ມີຢູ່ສີ່ຄຳຖາມເນາະ ລາວກ່າວອອກມາ ຈື່ກ່ອນເດ້. ໜຶ່ງ ແມ່ນຫຍັງ? ຈື່ຄຳຖາມບໍ່ໄດ້ ຈື່ຄຳຕອບບໍ່ໄດ້ເດ້. ແມ່ນຫຍັງເປັນເຫດໃຫ້ສຳເລັດ ຫຼື ເປັນຄວາມດີຈົນເຖົ້າແກ່ຊະລາການ? ສອງ ແມ່ນຫຍັງຕັ້ງໝັ້ນດີແລ້ວ ເຮັດປະໂຫຍດທັງຫຼາຍໃຫ້ສຳເລັດ? ສາມ ແມ່ນຫຍັງເປັນລັດຕະນະຂອງຊົນທັງຫຼາຍ? ແລະ ສີ່ ແມ່ນຫຍັງທີ່ໂຈນນຳເອົາໄປບໍ່ໄດ້? ພະສຳມາສຳພຸດທະເຈົ້າກໍໄດ້ຕັດພຸດທະພົດຕອບແບບນີ້ວ່າ ສີລັງຍາວະຊະລາສາທຸ, ສັດທາສາທຸປະຕິດຖິຕາ, ປັນຍານະຣານັງລະຕະນັງ, ປຸນຍັງ ໂຈເຣຫິ ທູຫະລັງ ແປວ່າ ສີນເຮັດປະໂຫຍດໃຫ້ສຳເລັດຈົນເຖົ້າແກ່ຊະລາການ. ສັດທາທີ່ຕັ້ງໝັ້ນດີແລ້ວ ເຮັດປະໂຫຍດທັງຫຼາຍໃຫ້ສຳເລັດ. ປັນຍານັ້ນແຫຼະເປັນລັດຕະນະຂອງຊົນທັງຫຼາຍ. ບຸນເດີທີ່ໂຈນນຳໄປບໍ່ໄດ້. ອັນນີ້ພະພຸດທະເຈົ້າຕັດຕອບຄາຖາເນາະ. ຄວາມໝາຍເປັນແນວໃດ? ສີລັງ ຍາວະ ຊະລາ ສາທຸ ສີນເປັນເຫດໃຫ້ປະໂຫຍດສຳເລັດຈົນເຖົ້າແກ່ຊະລາການ. ເພິ່ນອະທິບາຍວ່າ ສີນນີ້ນະ ຕ່າງຈາກເຄື່ອງປະດັບຕົບແຕ່ງຢ່າງອື່ນ, ເຄື່ອງປະດັບອາພອນຢ່າງອື່ນ, ເຄື່ອງນຸ່ງຂອງຖື, ເຄື່ອງນຸ່ງຂອງຖືຂອງເດັກນ້ອຍ ເໝາະສຳລັບເດັກນ້ອຍ, ສຳເລັດປະໂຫຍດສຳລັບເດັກນ້ອຍ. ເຄື່ອງນຸ່ງຂອງຖືຂອງຄົນເຖົ້າແກ່ກະເໝາະສຳລັບຄົນເຖົ້າແກ່, ສຳເລັດປະໂຫຍດສຳລັບຄົນເຖົ້າແກ່. ໃຫ້ເດັກນ້ອຍໄປໃສ່ເສື້ອໝາກຕ້ອງແລງຄືບໍ່? ບໍ່ຄືເນາະ, ບໍ່ໜ້າເບິ່ງເລີຍແມ່ນບໍ່? ບໍ່ສຳເລັດປະໂຫຍດ. ເຊັ່ນດຽວກັນ, ໃຫ້ຜູ້ເຖົ້າເອົາເສື້ອສາຍດ່ຽວມາໃສ່, ໂຊທະບືຈັກໜ້ອຍໜຶ່ງ, ໃສ່ກະໂປງກິ້ນໆ ຄືບໍ່? ກໍບໍ່ຄືອີກ, ບໍ່ສຳເລັດປະໂຫຍດ. ແຕ່ສີນນີ້ບໍ່ແມ່ນ. ສີນນີ້ເດັກນ້ອຍມີສີນກໍງົດງາມ, ເຫັນບໍ່? ຜູ້ໃຫຍ່ມີສີນກໍງົດງາມ, ຜູ້ເຖົ້າມີສີນກໍງົດງາມ. ໜ້າເບິ່ງ, ໜ້າຊົມ, ໜ້າຍ້ອງຍໍ, ໜ້າສັນລະເສີນເນາະ. ສະນັ້ນສີນນີ້ນະ ຈຶ່ງເຮັດປະໂຫຍດໃຫ້ສຳເລັດຈົນເຖົ້າແກ່ຊະລາການ. ຄົນຍ້ອງຍໍສັນລະເສີນຜູ້ມີສີນ. ສີນນີ້ມີສອງແບບ. ໜຶ່ງ ວາຣິຕະສີນ, ສີນຄືຂໍ້ງົດເວັ້ນ. ສອງ ຈາຣິຕະສີນ, ສີນຄືຂໍ້ປະພຶດປະຕິບັດ. ສີນຄືຂໍ້ງົດເວັ້ນສຳລັບຍາດໂຍມກໍມີຢູ່ຫ້າ ແມ່ນບໍ່? ເວັ້ນຂາດຈາກການຂ້າ, ເວັ້ນຂາດຈາກການລັກຂະໂມຍສໍ້ໂກງ, ເວັ້ນຂາດຈາກການປະພຶດຜິດໃນກາມ, ເວັ້ນຂາດຈາກການເວົ້າຄຳເວົ້າບໍ່ຈິງ, ເວັ້ນຂາດຈາກການດື່ມນ້ຳເມົາ. ອັນນີ້ເອີ້ນວ່າ ວາຣິຕະສີນ, ສີນຄືຂໍ້ງົດເວັ້ນ. ສ່ວນຈາຣິຕະສີນ, ສີນຄືຂໍ້ປະພຶດ. ເຮົາເປັນລູກຄວນປະພຶດແນວໃດຕໍ່ພໍ່ແມ່? ອັນນີ້ເປັນສີນຂອງລູກເດ້. ເຮົາເປັນພໍ່ເປັນແມ່ຄວນປະພຶດແນວໃດຕໍ່ລູກ? ເຮົາເປັນພັນລະຍາຄວນປະພຶດແນວໃດຕໍ່ສາມີ? ເຮົາເປັນສາມີຄວນປະພຶດແນວໃດຕໍ່ພັນລະຍາ? ເຮົາເປັນເພື່ອນມິດສະຫາຍກັນ ຄວນປະພຶດແນວໃດຕໍ່ກັນ? ເຮົາເປັນລູກນ້ອງຄວນປະພຶດແນວໃດຕໍ່ເຈົ້ານາຍ? ເຮົາເປັນເຈົ້ານາຍຄວນປະພຶດແນວໃດຕໍ່ລູກນ້ອງ? ເຮົາເປັນຄະລືຫັດ ເປັນຄາລະວາດຜູ້ຄອງເຮືອນ ຄວນປະພຶດແນວໃດຕໍ່ສະມະນະພາມ ນັກບວດ? ເຮົາເປັນລູກສິດຄວນປະພຶດແນວໃດຕໍ່ອາຈານ? ເຮົາເປັນອາຈານຄວນປະພຶດແນວໃດຕໍ່ລູກສິດ? ແບບນີ້ ນີ້ເອີ້ນວ່າ ຈາຣິຕະສີນ. ສີນຄືຄວາມປະພຶດ ຂໍ້ທີ່ຕ້ອງປະພຶດ. ຄັນມີນຳເດັກນ້ອຍ, ເດັກນ້ອຍກໍງົດງາມ, ໜ້າສັນລະເສີນ, ໜ້າຄົບຄ້າສະມາຄົມ, ແມ່ນບໍ່? ຄັນມີກັບຜູ້ໃຫຍ່, ຜູ້ໃຫຍ່ກໍໜ້າສັນລະເສີນ, ໜ້າຄົບຄ້າສະມາຄົມ. ມີນຳຜູ້ເຖົ້າກໍເຊັ່ນກັນ. ພະພຸດທະເຈົ້າໄດ້ບອກວ່າ ສີລັງ ຍາວະ ຊະລາ ສາທຸ. ສີນນີ້ແຫຼະເປັນເຫດໃຫ້ສຳເລັດປະໂຫຍດຕົນເຖົ້າແກ່ຊະລາການ. ຖ້າຫາກວ່າມີຄົນຄົນໜຶ່ງຂີ້ຕົວະເກັ່ງຂະໜາດເລີຍ, ເປັນເດັກນ້ອຍ, ຢາກມາຮ່ວມເຮັດທຸລະກິດການງານນຳເຮົາ, ເຮົາຊິເຮັດນຳບໍ່? ບໍ່ເອົາດອກເນາະ. ເປັນຄົນໜຸ່ມໄວຊາຍຊະກັນເດ້, ເປັນຄົນມັກຕົວະມັກຕົ້ມຂະໜາດ, ມາຂໍເຮັດທຸລະກິດການງານນຳເຮົາ, ມາຂໍຢູ່ອາໄສນຳເຮົາ, ເຮົາຢາກຈະໃຫ້ເຂົາຢູ່ອາໄສ, ຢາກຈະໃຫ້ເຂົາຮ່ວມທຸລະກິດການງານນຳບໍ່? ບໍ່. ເຊັ່ນດຽວກັນ, ຄັນເປັນຜູ້ເຖົ້າກໍຄືກັນ, ແມ່ນບໍ່? ແຕ່ຜູ້ມີສີນນີ້, ໂອ້ຍ, ຢູ່ໄກປານໃດກໍມາຫາເດີ, ຢາກໄດ້ຄົນມີສີນມາຢູ່ນຳ, ເພາະເຂົາບໍ່ຂ້າເຮົາແນ່ນອນ, ເຂົາບໍ່ລັກຂະໂມຍສໍ້ໂກງເຮົາແນ່ນອນ, ເຂົາບໍ່ປະພຶດຜິດຕໍ່ບຸດພັນລະຍາເຮົາແນ່ນອນ, ເຂົາບໍ່ເວົ້າຕົວະເຮົາແນ່ນອນ, ແມ່ນບໍ່? ຄົນແນວນີ້ຢາກໃຫ້ມາໃກ້ບໍ່? ຢາກໃຫ້ມາໃກ້, ມີວຽກມີງານກໍຢາກໃຫ້ຜູ້ນີ້ລະເຮັດນະ, ໄວ້ໃຈໄດ້. ປະໂຫຍດສຳເລັດບໍ່ ສຳລັບຜູ້ມີສີນ? ສຳເລັດ. ພະອົງກໍເລີຍໄດ້ຕັດໄວ້ແບບນີ້. ສ່ວນຂໍ້ທີສອງ ພະອົງບອກວ່າ ສັດທາ ສາທຸປະຕິດຖິຕາ, ສັດທາທີ່ຕັ້ງໝັ້ນດີແລ້ວ ເຮັດປະໂຫຍດທັງຫຼາຍໃຫ້ສຳເລັດ. ຄືພວກຍາດໂຍມນີ້ນະ ຕ້ອງການຈະຖວາຍທານຂຶ້ນເຮືອນໃໝ່ນີ້ນະ. ຄັນຄົນບໍ່ມີສັດທາເຂົາບໍ່ເຮັດເດ້ ແມ່ນບໍ່? ຄົນບໍ່ມີສັດທາເຂົາບໍ່ເຮັດ ໃຫ້ທານໃຫ້ບໍ່ໄດ້ດອກ ຄົນບໍ່ມີສັດທາ. ໄປຮັກສາສິນ ໄປຟັງທຳ ເຂົ້າໄປຫາພະເຈົ້າພະສົງ ເປັນໄປບໍ່ໄດ້ເລີຍ ຄົນບໍ່ມີສັດທາ. ຄົນມີສັດທາເທົ່ານັ້ນຈຶ່ງຈະເຮັດໄດ້. ເມື່ອມີສັດທາແລ້ວ ບາງຄັ້ງບາງຄາວໄກປານໃດກໍໄປເພື່ອໃຫ້ທານ ເພື່ອຮັກສາສິນ ເພື່ອຟັງທຳ ແມ່ນບໍ່? ຄັນສັດທາບໍ່ມີເດ ຢູ່ຂ້າງວັດນີ້ນະ ກໍເຂົ້າວັດບໍ່ໄດ້ ຖືກບໍ່ນີ້? ແບບນີ້ແຫຼະ. ສະນັ້ນທານຈະສຳເລັດປະໂຫຍດໄດ້ ກໍສຳເລັດປະໂຫຍດກັບຄົນມີສັດທາ. ແມ້ແຕ່ສິນ ການປະພຶດປະຕິບັດທຳເປັນຕົ້ນ ກໍຄົນມີສັດທາເທົ່ານັ້ນທີ່ເຮັດ. ເນຍ ກ່ອນທີ່ພວກຍາດໂຍມຈະມີພະພຸດທະຮູບມາຕັ້ງໄວ້ນີ້ ເພື່ອຈະກາບໄຫວ້ສັກກາລະບູຊາ ກໍຍ້ອນຍາດໂຍມມີສັດທາ ແມ່ນບໍ່? ເມື່ອສັດທາເກີດຂຶ້ນ ບຸນອັນອື່ນເກີດຂຶ້ນໝົດ. ຄືມື້ນີ້ແຫຼະ ຄັນພວກຍາດໂຍມບໍ່ມີສັດທາ ຄູບາອາຈານກໍມາບໍ່ຮອດເດ້ນີ້. ຈັກກິໂລພຸ້ນນີ້ ໄປນັບເບິ່ງໃຫ້ເດີ. ຕັ້ງແຕ່ວຽງຈັນຈົນຮອດບໍ່ແກ້ວນີ້ນະ ແມ່ນບໍ່? ຖ້າຫາກວ່າພວກຍາດໂຍມບໍ່ມີສັດທາ ຄູບາອາຈານກໍບໍ່ເຂົ້າໄປ. ອານິສົງຂອງຄວາມເປັນຜູ້ມີສັດທາ ພະພຸດທະເຈົ້າຕັດໄວ້ເປັນ ພິກຂຸທັງຫຼາຍ ຜູ້ມີສັດທາຍ່ອມໄດ້ອານິສົງຫ້າປະການນີ້. ຫ້າປະການມີຫຍັງແດ່? ໜຶ່ງ ພະອະລະຫັນທັງຫຼາຍ ເມື່ອຈະອະນຸເຄາະ ຍ່ອມອະນຸເຄາະຜູ້ມີສັດທາກ່ອນ. ສອງ ພະອະລະຫັນທັງຫຼາຍ ເວລາຈະເຂົ້າໄປຫາ ຈະເຂົ້າໄປຫາຄົນມີສັດທາກ່ອນ. ສາມ ພະອະລະຫັນທັງຫຼາຍ ເວລາຈະຕ້ອນຮັບ ຫຼື ເວລາຈະຮັບຂອງ ຈະຮັບຂອງຄົນມີສັດທາກ່ອນ. ສີ່ ພະອະລະຫັນທັງຫຼາຍ ເວລາຈະສະແດງທຳ ຈະສະແດງທຳໃຫ້ຄົນມີສັດທາຟັງກ່ອນ. ບໍ່ເຮັດກັບຄົນບໍ່ມີສັດທາກ່ອນ. ຕ້ອງເຮັດກັບຄົນມີສັດທາກ່ອນ. ແລະ ຜູ້ມີສັດທາຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ພິກຂຸທັງຫຼາຍ, ຄົນມີສັດທາຍ່ອມໄດ້ອານິສົງຫ້າປະການນີ້. ພະອະລະຫັນທັງຫຼາຍນີ້ນະ ເວລາທີ່ຈະອະນຸເຄາະ ກໍຕ້ອງອະນຸເຄາະຄົນທີ່ມີສັດທາ. ຄັນບໍ່ມີສັດທານີ້ເພິ່ນບໍ່ໄປເດ້. ເພິ່ນກໍເບິ່ງ ກໍພິຈາລະນາເບິ່ງກ່ອນ ເອີ ຜູ້ນີ້ມີສັດທາບໍ່? ຍິນດີໃນການໃຫ້ທານ ໃນການແບ່ງປັນໄດ້ບໍ່? ບໍ່ກໍບໍ່ໄປ. ເຄີຍມີເລື່ອງລາວເກີດຂຶ້ນໃນສະໄໝພຸດທະການ ມີແມ່ອອກຄົນໜຶ່ງ ທຸກ ທຸກສ່ຳໃດລະ ຕ້ອງຮັບຈ້າງຄົນອື່ນ ຈຶ່ງຈະໄດ້ເຂົ້າໄດ້ນ້ຳກິນ. ລາວກໍເລີຍໄປຮັບຈ້າງເຝົ້ານາໃຫ້ຄົນອື່ນ ຄົນເຝົ້ານາ. ມີມື້ໜຶ່ງພະມະຫາກັດສະປະເຖລະນີ້ອອກຈາກສະມາບັດມາ ກໍມາພິຈາລະນາແຜ່ເລັງຍານໄປເບິ່ງ ວ່າຜູ້ໃດເນາະເໝາະສົມໃນການທີ່ເຮົາຈະໄປອະນຸເຄາະມື້ນີ້. ກໍໄປເຫັນນາງຄົນນີ້ທຸກຫຼາຍ ກໍເລີຍໃສ່ໃຈພິຈາລະນາຕໍ່ໄປວ່າ ລາວມີສັດທາພໍທີ່ຈະແບ່ງປັນໃຫ້ທານບໍ່? ກໍຮູ້ວ່າ ໂອ້ ລາວມີສັດທາ. ຕື່ນມື້ເຊົ້າມາ ເພິ່ນກໍນຸ່ງສະບົງຊົງຈີວອນ ຖືບາດອອກໄປບິນທະບາດ. ບິນທະບາດສະໄໝກ່ອນບໍ່ຄືເຮົາເດ້. ພະສົງເຂົາເຈົ້າເວລາຈະບິນທະບາດນີ້ນະ ເພິ່ນຈະໄປຢືນຢູ່ໜ້າເຮືອນເຂົາເຈົ້າ ບໍ່ຄືຊຸມື້ນີ້ເນາະ ຍ່າງໄກລຸຍໆໂລດແມ່ນບໍ່? ຜູ້ບໍ່ທັນກໍບໍ່ໄດ້ໃສ່ ຜູ້ບໍ່ຢາກໃສ່ກໍດີໄປ ໄປໄວໆກໍດີ. ຄັນຊັ້ນເວລາຄູບາອາຈານຈະໄປບິນທະບາດນີ້ນະ ພະພຸດທະເຈົ້າຫ້າມເດ້ ຫ້າມໄປໄວເກີນໄປ ຫ້າມຢືນດົນເກີນໄປ. ຕ້ອງໄປຢືນຢູ່ເບິ່ງໜຶ່ງ ສັງເກດເບິ່ງວ່າເຂົາຕຽມອີ່ຫຍັງເພື່ອຈະໃຫ້ທານ. ຄັນໄປໄວເກີນໄປ ຜູ້ຕ້ອງການບຸນຈະບໍ່ໄດ້ບຸນ. ຄັນຢືນດົນເກີນໄປ ຄົນບໍ່ມີສັດທາເຂົາຈະໂກດເຄືອງ ເຂົາຈະບໍ່ພໍໃຈ. ຢືນສັງເກດເບິ່ງໜຶ່ງ ອ້າວ ບໍ່ມີຄົນເຮັດ ໄປ. ພະມະຫາກັດສະປະກໍເລີຍໄປຢືນຢູ່ຕໍ່ໜ້າຖຽງນາລາວ. ນາງອັນນີ້ກໍເລີຍເຫັນພະມະຫາກັດສະປະ ຄິດໃນໃຈ ໂອ້ ເນາະ ແຕ່ລະມື້ແຕ່ລະເວັນເຮົາມີເຂົ້າມີຂອງຢາກຈະໃຫ້ທານ ກັບບໍ່ເຫັນພະສົງອົງຄະເຈົ້າມາໃກ້ເລີຍ. ບາງມື້ພະສົງອົງຄະເຈົ້າມາໃກ້ເຮົາ ແຕ່ເຮົາບໍ່ມີຂອງໃຫ້ທານ. ແຕ່ມື້ນີ້ພະເຖລະກໍມາແລ້ວ ຂອງທານເຮົາກໍມີຢູ່. ເອົາແຫຼະ ເຮົາຈະໃຫ້ທານ. ນັ່ງຂັດສະໝາດກໍໄດ້ເດີ. ເອົາລະ ມື້ນີ້ເຮົາຈະໃຫ້ທານ ເພິ່ນກໍເລີຍຕັດສິນໃຈເອົາເຂົ້າຕອກແຕກ. ເຂົ້າຕອກແຕກເຮົາຮູ້ບໍ່ເນາະ? ເອົາເຂົ້າມາຂົ້ວເນາະ ຫຼືເອົາໝາກເດືອຍມາຂົ້ວແມ່ນບໍ່? ໃຫ້ມັນແຕກອອກມາ. ເຂົາເອີ້ນອີ່ຫຍັງ ອັນຢູ່ໂຮງໜັງຫັ້ນນະ ປັອບຄອນບໍ່? ໂອ້ຍ ບໍ່ຮູ້ພາສາອັນນີ້ປານໃດ. ເພິ່ນກໍມີອອກມາເນາະ ເພິ່ນກໍເລີຍເອົາຂອງເພິ່ນນັ້ນແຫຼະອອກມາ ທັງໆທີ່ຂອງນີ້ເພິ່ນຈະກິນ ເພາະຮັບຈ້າງເຂົາ ເຂົາໃຫ້ເຂົ້າມາສ່ຳນີ້ ມາເຮັດເຂົ້າຕອກແຕກ ແຕ່ວ່າມື້ນີ້ຈະບໍ່ກິນ ຈະຖວາຍທານ. ໄດ້ເອົາເຂົ້າຕອກແຕກນັ້ນເຂົ້າໄປຫາພະເຖລະວ່າ ຂໍພະຄຸນເຈົ້າຈົ່ງອະນຸເຄາະຮັບທານເຂົາແດ່ເດີ. ພະນີ້ບິນທະບາດນີ້ ເພິ່ນບໍ່ໃຫ້ເອົາບາດອອກມາທາງນອກເດ້ ເພິ່ນຕ້ອງເອົາບາດເຂົ້າໄປທາງໃນຜ້າເລີຍ. ໃຊ້ເວລາຈະຮັບບາດ ຈັ່ງຄ່ອຍເອົາມືຊ້າຍເປີດຜ້າອອກມາ ເອົາມືຂວາຍື່ນບາດອອກມາ ໃຊ້ສອງມືຈັບຮັບບາດເດ້. ຊຸມື້ນີ້ອາດຈະບໍ່ເຮັດແບບນັ້ນແລ້ວນະ ແຕ່ຂໍ້ວັດຂອງພະບິນທະບາດຕ້ອງເຮັດແບບນັ້ນ. ເພິ່ນກໍຍື່ນບາດອອກມາ ນາງນັ້ນກໍເຄຍເຂົ້າຕອກແຕກລົງ ຕັ້ງຄວາມປາດຖະໜາ. ເຂົາປາດຖະໜາບໍ່ຄືເຮົາ ເຮົານີ້ສາທຸຂໍໃຫ້ລວຍ ຂໍໃຫ້ມີຍົດຖາບັນດາສັກ ແມ່ນບໍ່? ແຕ່ລາວວ່າແນວໃດ? ຂ້າແຕ່ທ່ານຜູ້ຈະເລີນ ທ່ານໄດ້ຮູ້ໄດ້ເຫັນທຳຂໍ້ໃດ ທີ່ເປັນເຫດໃຫ້ທ່ານສະຫງົບ ທີ່ເປັນເຫດໃຫ້ທ່ານມີຄວາມສຸກແບບນີ້ ຂໍໃຫ້ຂ້ານ້ອຍຈົ່ງມີສ່ວນ ຈົ່ງໄດ້ຮູ້ໄດ້ເຫັນເໝືອນກັບທ່ານເດີ. ຕັ້ງຄວາມປາດຖະໜາແບບນີ້ ພະເຖລະກໍໃຫ້ພອນ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຊະຕຸ. ຂໍຄວາມດຳລິ ຄວາມປາດຖະໜາ ຄວາມຕ້ອງການຂອງເຈົ້າຈົ່ງສຳເລັດໄວໆເດີ. ເວົ້າແລ້ວກໍໄປ. ນາງອັນນີ້ກໍດີໃຈວ່າມື້ນີ້ໄດ້ເຮັດບຸນ ຊື່ນຊົມຍິນດີຫຼາຍນະ. ຍ່າງໄປເພິ່ນກໍນຶກເຖິງແຕ່ບຸນທີ່ເພິ່ນເຮັດ. ປາກົດວ່າງູທີ່ຢູ່ຄັນນາຕອດເພິ່ນຕາຍ ຖືກງູຕອດຕາຍໃນຂະນະນັ້ນ. ຫຼັງຈາກຕາຍປຶບກໍເກີດເລີຍໄດ໋. ຄວາມເຂົ້າໃຈຂອງຄົນເຮົາຊຸມື້ນີ້ນະ ຄິດວ່າຕາຍແລ້ວຍັງບໍ່ເກີດ ເຫັນບໍ່? ແຕ່ຄວາມຈິງຄົນເຮົາຕາຍແລ້ວຕ້ອງເກີດທັນທີເລີຍ ຕາຍແລ້ວຕ້ອງເກີດທັນທີ ຕ່າງແຕ່ວ່າໄປເກີດເປັນຫຍັງ. ບາງຄົນໄປເກີດເປັນສັດນະລົກ ບາງຄົນໄປເກີດເປັນສັດເດຍລະສານ ບາງຄົນໄປເກີດເປັນເຜດ ເປັນອະສຸລະກາຍ ແຕ່ເອີ້ນວ່າເກີດແລ້ວ. ເຮົາລະຄິດວ່າເຂົາເປັນວິນຍານລ່ອງລອຍບໍ່ໄດ້ເກີດແມ່ນບໍ່? ຖ້າຊັ້ນຕາຍແລ້ວນີ້ຕ້ອງເກີດທັນທີ ເໝືອນກັບຄົນນອນຫຼັບແລ້ວຕື່ນ. ນາງອັນນີ້ເພິ່ນກະຕາຍປຶບ ໄປເກີດໃນສະຫວັນ ມີວິມານທອງຄຳເຫຼືອງອາລ່າມເລີຍ. ເພິ່ນຮູ້ເມື່ອຂຶ້ນມາ ເອົ້າ ເຮົາມາຢູ່ນີ້ໄດ້ຈັ່ງໃດ? ພິຈາລະນາເບິ່ງ ໂອ້ຍ ຕາຍແລ້ວ ເຮົາເຮັດບຸນອີ່ຫຍັງຈຶ່ງມາເກີດໃນສະຫວັນແບບນີ້ໄດ້? ພິຈາລະນາເບິ່ງ ໂອ້ຍ ເຮົາໄດ້ໃຫ້ທານ ເອົາເຂົ້າຕອກແຕກໃຫ້ທານກັບພະມະຫາກັດສະປະເຖລະ ພະຄຸນເຈົ້າຂອງເຮົາ. ຕາຍ ອານິສົງຂອງການໃຫ້ເຂົ້າຕອກແຕກມັນຍັງຂະໜາດນີ້ແລ້ວ ເພິ່ນວ່າ. ເຮັດຈັ່ງໃດຂ້ອຍຊິໄດ້ເຮັດບຸນໃຫ້ຫຼາຍກວ່າເກົ່ານີ້ນະ? ນີ້ ຄົນມີປັນຍາຕ່າງຈາກຄົນບໍ່ມີປັນຍາເດ້. ຄັນຄົນບໍ່ມີປັນຍານີ້ນະ ໄດ້ດີມີສຸກ ລ່ຳລວຍແລ້ວ ລືມວ່າຄວາມລ່ຳລວຍນີ້ມັນເປັນຜົນຂອງການໃຫ້ທານມາໃນອະດີດ. ລືມວ່າຄົນເຮົາມີຍົດຖາບັນດາສັກ ມີບໍລິວານ ເປັນຜົນຂອງການທີ່ເຮົາບໍ່ອິດສາລິດສະຍາໃຜ. ເຮົາເຄົາລົບອ່ອນນ້ອມຕໍ່ສະມະນະພາມ ຕໍ່ພໍ່ຕໍ່ແມ່ເປັນຕົ້ນ ເຮົາຈຶ່ງເກີດໃນຕະກູນແບບນີ້ໄດ້. ລືມ ຫຼົງບາດນີ້ ຫຼົງແຮ່ງມີຍົດຖາບັນດາສັກ ແຮ່ງມີເງິນຄຳກຳແກ້ວ ຫຼົງຢູ່ ບໍ່ໃຫ້ທານ ບໍ່ເຄົາລົບອ່ອນນ້ອມຕໍ່ໃຜ ບໍ່ຊື່ນຊົມຍິນດີເມື່ອຄົນອື່ນໄດ້ດີ ມີແຕ່ຢາກແຂ່ງໄດ້ແຂ່ງດີ. ສຸດທ້າຍຕາຍ ແລ້ວກໍໝົດໄປຜົນຂອງບຸນຫັ້ນ. ແຕ່ນີ້ເທວະດາຕົນນີ້ ລາວສະຫຼາດ ຂ້ອຍເກີດໃນສະຫວັນນີ້ເພາະບຸນ. ເຮັດຈັ່ງໃດບຸນຂ້ອຍຈະໝັ້ນຄົງຍິ່ງກວ່ານີ້? ລາວກໍເລີຍຄິດວ່າ ຂ້ອຍຈະໄປອຸປະຖາກເພິ່ນດີກວ່າ. ກະຫາຍໂຕລົງໄປ. ເພິ່ນຢູ່ປ່ານີ້ ພະມະຫາກັດສະປະ. ນາງເທບທິດາກໍເລີຍອະທິຖານກະຕ່າຂີ້ເຫຍື້ອກັບໄມ້ກວາດ ໄປກວາດ. ຖາມວ່າລາວເນລະມິດໃຫ້ເດີນກ້ຽງເລີຍໄດ້ບໍ່? ໄດ້ ລາວມີລິດແມ່ນບໍ່? ແຕ່ບໍ່ເຮັດນະ. ເຮັດແບບນີ້ມັນໄດ້ບຸນໜ້ອຍ ໄດ້ບຸນບຶດດຽວແລ້ວກໍແລ້ວ. ແຕ່ເຮົາຈະໃຊ້ແຮງກາຍແຮງໃຈເຮົາເຮັດ. ພິ່ນກໍກວາດໄປ ກວາດໄປ ກວາດໄປ ຕັກນ້ຳລ້າງຕີນລ້າງມືມາໄວ້ ຕັກນ້ຳສັນມາວາງໄວ້ ເຮັດກັບ. ມື້ທີສອງກໍມາຄືເກົ່າ. ພະເຖລະກໍຄິດວ່າ ເອີ ໄອ້ຈົວນ້ອຍບໍ ພະໜຸ່ມບໍ ມາປັດກວາດໃຫ້ເຮົານີ້ ກໍບໍ່ໄດ້ສົນ ນຶກວ່າເຂົາເຮັດຂໍ້ວັດ. ມື້ທີສອງມັນກໍກັບ. ມື້ທີສາມບາດນີ້ ມາປັດກວາດຄືເກົ່າ. ເພິ່ນກໍເລີຍສົງໄສ ກໍເລີຍແง้ມປະຕູເບິ່ງ ເຫັນຜູ້ຍິງ ເທວະດາຜູ້ຍິງເດ້ເນາະ ມາຢືນປັດກວາດຢູ່ຫັ້ນ. ໂອ້ຍ ບໍ່ເໝາະຕິ ຈັ່ງຊີ້ ຜູ້ຍິງຜູ້ດຽວມາຢູ່ປ່າ ມາຮັບໃຊ້ພະນີ້ນະ ເພິ່ນວ່າ. ເພິ່ນກໍເລີຍເອີ້ນຖາມ ເຈົ້າແມ່ນໃຜ? ລາວກໍເລີຍຕອບວ່າ ພະຄຸນເຈົ້າ ຂ້ານ້ອຍເປັນໂຍມອຸປະຖາກຂອງທ່ານນັ້ນແຫຼະ ວ່າຊັ້ນ. ເປັນໂຍມອຸປະຖາກຂອງທ່ານ. ເພິ່ນກໍເລີຍບອກວ່າ ບໍ່ ຂ້ອຍບໍ່ມີໂຍມອຸປະຖາກເປັນແບບນີ້ ວ່າຊັ້ນ. ທ່ານອາຈານ ຂ້ານ້ອຍເອົາອາຫານໄປຖວາຍທ່ານອາຈານມື້ນັ້ນນັ້ນເດ້. ຂ້ານ້ອຍຕາຍແລ້ວໄປເກີດໃນສະຫວັນ ແຕ່ຢາກໄດ້ບຸນຫຼາຍກ່ອນເກົ່າ ຢາກເຮັດໃຫ້ບຸນໝັ້ນຄົງ ກໍເລີຍຢາກມາອຸປະຖາກທ່ານອາຈານຢູ່ນີ້ ວ່າຊັ້ນ. ບໍ່ໄດ້ ບໍ່ໄດ້ ບໍ່ເໝາະບໍ່ສົມບໍ່ຄວນເລີຍ ທີ່ຜູ້ຍິງຜູ້ດຽວຈະມາອຸປະຖາກພະຢູ່ປ່າຜູ້ດຽວນີ້ນະ. ໄປ ໄປໃສກໍໄປ ວ່າຊັ້ນ ກັບ. ລາວກໍເຫຼືອໃຈກໍໄຫ້ ໄຫ້ແລ້ວກໍເຫາະຂຶ້ນໄປ ເຫາະຂຶ້ນໄປເທິງອາກາດກໍໄຫ້ຢູ່. ພະສຳມາສຳພຸດທະເຈົ້າໄດ້ຍິນສຽງຂອງລາວໄຫ້ດ້ວຍທິບພະໂສຕະ ໄດ້ຍິນສຽງດ້ວຍຫູທິບ ກໍເລີຍແຜ່ໂອວາດໄປເຕືອນລາວຫັ້ນນະວ່າ ນາງເທບທິດາເອີຍ ການຫ້າມປາມ ການທີ່ຜູ້ທີ່ເຫັນວ່າມັນເປັນໂທດແລ້ວຫ້າມປາມ ເປັນໜ້າທີ່ຂອງກຸນລະບຸດຜູ້ເປັນລູກຂອງເຮົາ ວ່າຊັ້ນ. ເພິ່ນບໍ່ຢາກໃຫ້ຄົນຕຳໜິເພິ່ນ ເພິ່ນກໍຕ້ອງຫ້າມ. ແຕ່ວ່າບຸນກຸສົນເປັນໜ້າທີ່ຂອງຄົນຜູ້ຕ້ອງການບຸນຕ້ອງເຮັດເອົາ. ກໍໝາຍຄວາມວ່າ ຄັນເຈົ້າເຮັດບຸນແບບນີ້ບໍ່ໄດ້ ເຈົ້າກໍເຮັດບຸນແນວອື່ນ. ເຈົ້າອຸປະຖາກເພິ່ນຜູ້ດຽວຢູ່ປ່າບໍ່ໄດ້ ເຈົ້າກໍຖ້າອຸປະຖາກຢູ່ແຄມບ້ານພຸ້ນ ແມ່ນບໍ່? ບໍ່ແມ່ນວ່າເພິ່ນຫ້າມແລ້ວຈະບໍ່ເຮັດເລີຍ ຈະໄຫ້ຈະຮ້ອງຢູ່ນີ້ ບໍ່ແມ່ນ. ຫາອຸບາຍທີ່ມັນເໝາະສົມ. ເພາະວ່າຜູ້ຍິງຢູ່ປ່າກັບພະນີ້ບໍ່ໄດ້ ພະນີ້ມີໂທດໄດ້. ເຖິງພະຈະບໍ່ໄດ້ເຮັດຫຍັງ ແຕ່ເຂົາກໍຕຳໜິ ແມ່ນບໍ່? ຄົນອື່ນເຂົາກໍຕຳໜິ. ເພິ່ນກໍເລີຍບໍ່ຢາກໃຫ້ມີຂໍ້ນັ້ນ ກໍເລີຍຫ້າມ. ພະພຸດທະເຈົ້າກໍເລີຍບອກວ່າ ບຸນເປັນສິ່ງທີ່ຄົນຕ້ອງການບຸນເຮັດ ເຈົ້າກໍຫາວິທີເຮັດແນວອື່ນ. ໄດ້ກ່າວຄາຖາກັບນາງວ່າ ປຸນຍັນເຈ ປຸລິໂສ ກະຍິລາເທນັງ ປຸນັບປຸນັງ ຕຳຫິ ສັນທັງ ກະຍິລາທະ ສຸໂຂ ປຸນຍັດສະ ອຸດຈະໂຍ. ຫາກວ່າບຸກຄົນຈະເຮັດບຸນ ກໍຄວນເຮັດບຸນນັ້ນຢູ່ດຸໆ, ຄວນຊື່ນຊົມຍິນດີພໍໃຈໃນບຸນນັ້ນພ້ອມ, ເພາະວ່າການສັ່ງສົມບຸນເປັນເຫດນຳຄວາມສຸກມາໃຫ້. ຄັນຊິເຮັດບຸນໃຫ້ເຮັດດຸໆເດີ້, ມີເວລ່ຳເວລາ, ມີໂອກາດໃຫ້ເຮັດ ແລະ ຕ້ອງຊື່ນຊົມຍິນດີໃນບຸນທີ່ເຮັດນັ້ນນຳ. ນຶກເຖິງມັນແດ່ ບຸນທີ່ເຮົາເຄີຍເຮັດ. ສົມມຸດພວກເຮົານີ້ ຄືຍາດໂຍມກຳລັງຊິຖວາຍທານແກ່ພະສົງໝູ່ໃຫຍ່ນີ້ນະ, ເຮັດໄປແລ້ວບໍ່ແມ່ນແລ້ວເລີຍ. ນຶກເຖິງມັນ, ໂອ້ຍ ມື້ນັ້ນຂ້ອຍເຮັດດີແລ້ວເນາະ, ມື້ນັ້ນຂ້ອຍໄດ້ເຮັດດີແລ້ວ, ຕ້ອງນຶກເຖິງມັນ. ເພາະເຫດໃດລະ? ເພາະການສັ່ງສົມບຸນເປັນເຫດນຳຄວາມສຸກມາໃຫ້. ເວລາເຮົາເຮັດບຸນນີ້ ໃຈເຮົາມີສຸກໃນປັດຈຸບັນນັ້ນແຫຼະ ແລະ ຜົນຂອງມັນກໍຄືເຮັດໃຫ້ເຮົາໄດ້ປະສົບຄວາມສຸກ ທັງທີ່ເປັນຂອງມະນຸດ ທັງທີ່ເປັນຂອງທິບ ກໍຄືໄປເກີດເປັນມະນຸດແດ່ ເປັນເທວະດາແດ່ ໄດ້ສະເຫວີຍສຸກຢູ່. ພະພຸດທະເຈົ້າຕັດພຸດທະພົດນີ້ຈົບລົງ ລາວບັນລຸເປັນພະໂສດາບັນ ລາວບັນລຸເປັນພະໂສດາບັນເນາະ. ທີ່ນຳເລື່ອງນີ້ມາກ່າວໃຫ້ພວກຍາດໂຍມຟັງ ກໍເພື່ອຈະບອກວ່າ ເປັນຫຍັງນາງຄົນນີ້ຈາກຄົນທຸກຍາກ ກາຍໄປເປັນເທວະດາ ແລະ ກາຍມາເປັນພະໂສດາບັນໄດ້ ບໍ່ຕ້ອງຕົກນະລົກອີກແລ້ວ. ພະໂສດາບັນນີ້ບໍ່ໄປນະລົກອີກແລ້ວ, ບໍ່ເກີດໃນກຳເນີດເດຍລະສານ, ບໍ່ເປັນເປດ, ບໍ່ເປັນອະສຸລະກາຍແນ່ນອນ. ທ່ຽງແທ້ໃນການຈະບັນລຸເປັນພະອະລະຫັນໃນເບື້ອງໜ້າ, ເກີດບໍ່ເກີນເຈັດຊາດຈະບັນລຸອະລະຫັນ. ແລະ ເປັນຫຍັງລາວຈັ່ງບັນລຸນີ້? ລາວມີສັດທາ ແມ່ນບໍ່? ລາວມີສັດທາ. ເມື່ອມີສັດທາແລ້ວ ພະອະລະຫັນ ຄືພະມະຫາກັດສະປະກໍເຂົ້າໄປຫາ ອະນຸເຄາະລາວເອົາແຫຼະ, ເຖິງຈະບໍ່ມີໂອກາດໄດ້ເທດໃຫ້ລາວຟັງ, ເພາະອຸປະນິໄສເຮົາມີສ່ຳນີ້. ແຄ່ເຮົາໄດ້ໃຫ້ທານ ໄດ້ກາບໄຫວ້ ກໍເປັນປັດໄຈໃຫ້ເຮົາໄປເກີດໃນສະຫວັນໄດ້ແລ້ວ. ພະສຳມາສຳພຸດທະເຈົ້າກໍໄປອະນຸເຄາະເຮົາຄືກັນ ເພາະເຮົາມີສັດທາ ແມ່ນບໍ່? ພະອົງກໍໄປອະນຸເຄາະດ້ວຍການສະແດງທຳໃຫ້ຟັງ ແລ້ວກໍບັນລຸເປັນພະໂສດາບັນ. ສະນັ້ນ ອານິສົງຂອງຄວາມເປັນຜູ້ມີສັດທາ ພະພຸດທະເຈົ້າໄດ້ບອກວ່າ ໜຶ່ງ ພະອະລະຫັນມາອະນຸເຄາະກ່ອນ, ສອງ ເຂົ້າໄປຫາກ່ອນ, ສາມ ຕ້ອນຮັບຂັບສູ່ກ່ອນ ຫຼື ຮັບຂອງກ່ອນ, ສີ່ ສະແດງທຳໃຫ້ຟັງກ່ອນ ແລະ ຫ້າ ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ນີ້ເປັນອານິສົງຂອງຄວາມເປັນຜູ້ມີສັດທາ. ຄັນສັດທາເກີດຂຶ້ນແລ້ວນີ້ນະ ເຮັດປະໂຫຍດທັງຫຼາຍໃຫ້ສຳເລັດ. ຖາມວ່າບຸກຄົນຜູ້ຈະເປັນພະພຸດທະເຈົ້າໄດ້ນີ້ ຕ້ອງມີສັດທາບໍ່? ຕ້ອງມີສັດທາຢ່າງແຮງກ້າເລີຍເດ້. ເມື່ອມີສັດທາແລ້ວ ສັ່ງສົມບາລະມີ ສຸດທ້າຍບັນລຸເປັນພະອະລະຫັນຕະສຳມາສຳພຸດທະເຈົ້າ. ສັດທາຈຶ່ງຊື່ວ່າເປັນເຫດເຮັດປະໂຫຍດທັງຫຼາຍໃຫ້ສຳເລັດ. ພະອົງເລີຍຕອບເທວະດາແບບນີ້ ສັດທາສາທຸປະຕິດຖິຕາ. ສາທຸນີ້ແປວ່າດີແລ້ວກໍໄດ້, ແປວ່າເຮັດປະໂຫຍດທັງຫຼາຍໃຫ້ສຳເລັດກໍໄດ້. ແປໄດ້ຫຼາຍຢ່າງເດ້ ສາທຸນີ້ ແປໄດ້ຫຼາຍຢ່າງເນາະ, ແຕ່ໃນທີ່ນີ້ເພິ່ນແປວ່າເຮັດປະໂຫຍດທັງຫຼາຍໃຫ້ສຳເລັດ. ຂໍ້ທີສາມນີ້ລະ ເທວະດາຖາມວ່າ ແມ່ນຫຍັງເປັນລັດຕະນະຂອງຊົນທັງຫຼາຍ? ພະພຸດທະເຈົ້າຕັດວ່າ ປັນຍານະຣານັງລັດຕະນັງ, ປັນຍາເດີ ເປັນລັດຕະນະຂອງຊົນທັງຫຼາຍ. ແມ່ນຫຍັງເອີ້ນວ່າລັດຕະນະ? ແມ່ຂາວນາງ ແມ່ນຫຍັງເອີ້ນວ່າລັດຕະນະ? ເຮົາແປວ່າແກ້ວ, ລັດຕະນະແປວ່າແກ້ວ ແມ່ນບໍ່? ລັດຕະນະໄຕ ເຄີຍໄດ້ຍິນບໍ່ນີ້? ແມ່ນຫຍັງລັດຕະນະໄຕ? ພາສາລາວມາອ່ານວ່າລັດຕະນະ, ພາສາບາລີວ່າລະຕະນະ, ແປວ່າແກ້ວ ຫຼື ແປວ່າປະເສີດ. ສິ່ງທີ່ປະເສີດເນາະ, ສິ່ງທີ່ປະເສີດທີ່ສຸດຂອງຄົນທັງຫຼາຍນີ້ຄືອີ່ຫຍັງ? ພະພຸດທະເຈົ້າບອກວ່າ ປັນຍານະຣານັງລັດຕະນັງ, ປັນຍາເດີ ເປັນລັດຕະນະອັນປະເສີດຂອງຊົນທັງຫຼາຍ. ຄົນບໍ່ມີປັນຍາ ເຖິງມີແກ້ວແຫວນເງິນທອງຫຼາຍປານໃດກໍຕາມ ເຫ່ຍແນ່ນອນ, ເສຍຫາຍແນ່ນອນ, ພິນາດແນ່ນອນ ແມ່ນບໍ່? ຄົນທີ່ມີສະຕິປັນຍາ ເຖິງບໍ່ທັນມີຊັບກະສະແຫວງຫາຊັບໄດ້, ສະແຫວງຫາລັດຕະນະໄດ້ພາຍນອກໄດ້ ແມ່ນບໍ່? ຄົນທີ່ເຖິງມີເງິນມີທອງຫຼາຍ ແຕ່ບໍ່ມີປັນຍາ ເປັນຄົນໂງ່ເຂົາ ກະບໍ່ເອີ້ນວ່າຄົນປະເສີດ. ຕົງກັນຂ້າມ ເຖິງເຂົາຈະບໍ່ມີຊັບເລີຍ ຄົນນີ້ນະ ແຕ່ເຂົາມີປັນຍາ ກະຊື່ວ່າທ່ານຜູ້ປະເສີດ. ຄືພະມະຫາກັດສະປະເມື່ອກີ້ນີ້ ມີເງິນຈັກກີບບໍ່ເປັນພະ? ບໍ່ມີເງິນຈັກກີບຈັກບາດເລີຍ, ແຕ່ມີປັນຍາດີ ສະຫຼາດຫຼັກແຫຼມ ກໍເອີ້ນວ່າທ່ານຜູ້ປະເສີດ ແມ່ນບໍ່? ເອີ້ນວ່າທ່ານຜູ້ປະເສີດ. ສະນັ້ນບໍ່ມີອີ່ຫຍັງທີ່ທໍ່ປັນຍາ. ຖາມວ່າເປັນຫຍັງພະພຸດທະເຈົ້າຈຶ່ງກາຍເປັນພະພຸດທະເຈົ້າໄດ້? ຍ້ອນມີປັນຍາເດ້. ຄັນຄົນບໍ່ມີປັນຍາ ບັນລຸສັບພັນຍຸດຕະຍານບໍ່ໄດ້. ສັບພັນຍຸດຕະຍານກໍເປັນຊື່ຂອງປັນຍາ, ອະລະຫັດຕະມັກຂະຍານກໍເປັນຊື່ຂອງປັນຍາ. ປັນຍາຈຶ່ງເປັນລັດຕະນະອັນປະເສີດຂອງຊົນທັງຫຼາຍ. ສຸດທ້າຍເທວະດາຖາມວ່າ ແມ່ນຫຍັງໂຈນເອົາໄປບໍ່ໄດ້? ພະພຸດທະເຈົ້າຕອບວ່າ ປຸນຍັງໂຈເຣຫິທູຫະລັງ, ບຸນເດີທີ່ໂຈນນຳໄປບໍ່ໄດ້. ມີແຕ່ບຸນເທົ່ານັ້ນ ເພິ່ນວ່າ ໂຈນນຳໄປບໍ່ໄດ້ນະ. ອັນອື່ນນີ້ຍັງສາທາລະນະຢູ່ ຍັງສາທາລະນະແກ່ໂຈນ. ໂຈນນີ້ມາໃນຫຼາຍຄາບເດ້, ມາໃນຄາບຄົນຮັກຄົນແພງກໍມີ, ມາໃນຄາບເພື່ອນມິດສະຫາຍກໍມີ, ມາໃນຄາບນາຍຈ້າງ, ມາໃນຄາບລູກຈ້າງ, ມີໝົດເລີຍ. ມາໃນຄາບພະກໍມີເດ້ ໂຈນນີ້ເດ້, ແມ່ນບໍ່? ມາໃນຄາບໃດມີໝົດເລີຍ. ຊຸມື້ນີ້ບໍ່ຕ້ອງມາ, ຊຸມື້ນີ້ສົ່ງສັນຍານອິນເຕີເນັດມາຫາເຮົາ, ສຽງໂທລະສັບດັງກິ້ງຂຶ້ນ, ເສຍໄປແລ້ວ 100 ລ້ານ, ແມ່ນບໍ່? ດູດໄປລຽບຮ້ອຍແລ້ວ. ເຂົາເອີ້ນຫຍັງ? ສະແກມເມີຫວາ? ສະແກມເມີ ບໍ່ແມ່ນຫຼາຍປະໂທບໍ່ ຢູ່ບໍ່ແກ້ວນີ້ກໍໄດ້. ເຫັນບໍ່? ໂຈນມັນມາທຸກຮູບແບບໂຍມເອີຍ. ມາທຸກຮູບແບບອີ່ຫຼີເດ້. ບາງຄົນນີ້ນະ ອັນນີ້ຂໍເວົ້າໃຫ້ຟັງ ມີໂຍມຄົນໜຶ່ງເຄີຍໄປວັດນັ້ນແຫຼະ ເພິ່ນກໍມັກນິມົນອາຈານໄປເທດໃຫ້ເພິ່ນຟັງປະຈຳ. ເພິ່ນບອກວ່າເພິ່ນກຳລັງນອນຢູ່ຄືນໜຶ່ງ ຕື່ນຂຶ້ນມາຕອນເດິກລະ ປະມານທ່ຽງຄືນນີ້ນະ ປວດທ້ອງ ທ່ຽງຄືນຕີ 1 ນີ້ແຫຼະເພິ່ນວ່າ ເພິ່ນກໍເລີຍໄປເຂົ້າຫ້ອງນ້ຳ ອອກມາທຳມະດາລະນອນລະບໍ່ຈັບໂທລະສັບຈັກເທື່ອ. ມື້ນັ້ນລະຍ່າງກາຍໂທລະສັບລະເອົາເບິ່ງ ໄດ້ຍິນສຽງຂໍ້ຄວາມດັງກ້ອງແກ້ງກ້ອງແກ້ງ ລະເປີດເບິ່ງ ຄົນໂອນເງິນອອກຈາກບັນຊີໂຕເອງ ກໍຟ້າວໄປໂອນເງິນອອກໄປໃສ່ບັນຊີຜົວໂຕເອງກ່ອນ ແລ້ວກະຕື່ນເຊົ້າມາກໍຟ້າວໄປຫາທະນາຄານ ທະນາຄານກະອາຍັດໄວ້ ແລ້ວກະເອົາເງິນຄືນໄດ້ ເບິ່ງແມ ຄັນບຸນບໍ່ດີນີ້ບໍ່ໄດ້ຄືນເດ້ ເຂົາໂອນເງິນອອກໄປແລ້ວນີ້ ລາວໄດ້ຄືນໝົດເງິນນັ້ນນະ ໄດ້ຄືນໝົດ. ເບິ່ງດູໂຈນນີ້ນະ ຍາດໂຍມເອີຍ ຝາກໄວ້ທະນາຄານນັ້ນນະ ຫຼາຍແສນຫຼາຍລ້ານບາດໄດ້ ເຂົາໂອນອອກໄປໄດ້ ບໍ່ທຳມະດາຢູ່ເດນີ້. ນີ້ວ່າໂຈນມັນມາ ບາງເທື່ອນີ້ ໃບທີ່ດິນຂອງເຮົາຖືກຕ້ອງໝົດ ແຕ່ຍັງມີຄົນອື່ນເຮັດໃບທີ່ມັນເໝືອນຈະຖືກຕ້ອງກວ່າຂອງເຮົາໄດ້ອີກ ແລະ ເອົາຂອງເຮົາໄປດື້ໆນີ້ກໍມີ. ເນຍ ມາແບບນີ້ເດ້ຍາດໂຍມ. ເພາະສະນັ້ນ ສິ່ງອື່ນ ເຮືອນຊານລານແປ້ນກໍຕາມ ຊັບສົມບັດກໍຕາມ ສິ່ງທີ່ເຮົາມີຢູ່ທັງໝົດນີ້ ລົດລາງພາຫະນະເປັນຕົ້ນ ຍັງສາທາລະນະແກ່ໂຈນ. ຄັນຜູ້ໃດບຸນບໍ່ດີແດ່ ມີພິນາດໄດ້ ໂຈນລັກຂະໂມຍໄດ້ເນາະ. ພຸດທະເຈົ້າເລີຍບອກວ່າ ບຸນເດີ ໂຈນເອົາໄປບໍ່ໄດ້. ບຸນນີ້ນະ ໂຈນບໍ່ເຄີຍລັກຂະໂມຍ. ເຄີຍໄດ້ຍິນຂ່າວບໍ່ວ່າມີໂຈນລັກຂະໂມຍບຸນນະ? ບໍ່ມີດອກ. ຈັກໜ້ອຍພໍ່ອອກ ຊື່ຫຍັງກໍພໍ່ອອກ ພໍ່ອອກຄຳຫຼ້າ ເຮັດບຸນຂຶ້ນເຮືອນໃໝ່ຢູ່ ບຶດໜຶ່ງໄດ້ຍິນຂ່າວແລ້ວ ໂອ້ຍ ຄົນໄປລັກບຸນພໍ່ອອກຄຳຫຼ້າແລ້ວ. ບໍ່ມີທາງດອກ. ບຸນເກີດໃນໃຈຂອງຜູ້ໃດ ກໍເປັນຂອງບຸກຄົນນັ້ນ. ຜົວເຮັດແທນເມຍບໍ່ໄດ້ ເມຍເຮັດແທນຜົວບໍ່ໄດ້ ລູກເຕົ້າເຮັດແທນພໍ່ແມ່ບໍ່ໄດ້ ພໍ່ແມ່ເຮັດແທນລູກເຕົ້າບໍ່ໄດ້. ບໍ່ມີຜູ້ໃດເຮັດແທນກັນໄດ້. ຜູ້ໃດເຮັດຜູ້ນັ້ນໄດ້. ຜູ້ເຖົ້າບູຮານເພິ່ນເລີຍເວົ້າແບບນີ້ວ່າ ອັນວ່າບຸນບຸນນີ້ບໍ່ມີໃຜຊິປັນແຈກ ບໍ່ຮ້ອນແຫກເຄິ່ງໄດ້ຄືໄມ້ຜ່າກາງ. ຄືຈັ່ງຄົນເຮົາກິນເຂົ້າ ເຮົາກິນເຮົາກະອີ່ມ ມັນບໍ່ໄປອີ່ມທ້ອງເຂົານັ້ນຜູ້ບໍ່ກິນໄດ້ແລ້ວ. ແມ່ນຄວາມຜູ້ເຖົ້າເວົ້າບໍ່? ປັນແຈກບໍ່ໄດ້ເພິ່ນວ່າ. ຜູ້ໃດເຮັດກໍເປັນຂອງຜູ້ນັ້ນ. ບໍ່ແມ່ນຂ້ອຍເຮັດປຶບ ຜ່າອອກເຄິ່ງໜຶ່ງໃຫ້ລູກຊະ ໄປຝາກທະນາຄານໄວ້ໃຫ້ລູກ. ບໍ່ມີທາງ ຍາດໂຍມເອີຍ. ແຕ່ບໍ່ໄດ້ໝາຍຄວາມວ່າເຮົາເຮັດບຸນແລ້ວເຮົາແບ່ງໃຫ້ໝູ່ອະນຸໂມທະນາບໍ່ໄດ້ ບໍ່ແມ່ນ. ສົມມຸດມື້ນີ້ ພໍ່ຄຳຫຼ້ານີ້ເຮັດບຸນແລ້ວ ໄປເຫັນໝູ່ ໂອ້ຍ ເຮົາແບ່ງບຸນໃຫ້ໂຕເດີ ຫຼືວ່າເຫັນພໍ່ແມ່ ຂ້ອຍແບ່ງບຸນໃຫ້ເຈົ້າເດີພໍ່ເດີແມ່ເດີ ຂ້ອຍເຮັດບຸນມາ. ພໍ່ຄຳຫຼ້າໄດ້ບຸນຂໍແບ່ງອີກ ເພີ່ມອີກອັນໜຶ່ງ. ແຕ່ວ່າເພິ່ນຕ້ອງເປັນຄົນອະນຸໂມທະນາເອງ. ຄັນເພິ່ນບໍ່ອະນຸໂມທະນາ ເຮົາແບ່ງໃຫ້ເປັນ 10 ຮອບ 100 ຮອບ ເພິ່ນກໍບໍ່ໄດ້ບຸນນຳເຮົາ. ອັນນີ້ເອີ້ນວ່າປັນແຈກບໍ່ໄດ້. ແຕ່ຫາກເພິ່ນອະນຸໂມທະນາ ໂອ້ຍ ສາທຸເດີ ສາທຸນຳພວກເຈົ້າເດີ. ຜູ້ໃດເຮັດການສາທຸ ເຮົາສາທຸແທນເພິ່ນ ຫຼືເພິ່ນສາທຸເອງ? ເພິ່ນສາທຸເອງ. ເພິ່ນຈຶ່ງຊື່ວ່າເຮັດບຸນດ້ວຍຕົນເອງເນາະ ເຮັດບຸນດ້ວຍຕົນເອງ. ສະນັ້ນບຸນຜູ້ໃດເຮັດເປັນຂອງຜູ້ນັ້ນ ປະດັບຢູ່ໃນໃຈຂອງບຸກຄົນນັ້ນ. ບໍ່ມີຜູ້ໃດຈະສາມາດລັກຂະໂມຍແບ່ງປັນເອົາຂອງເຮົາໄປໄດ້. ຄັນຜູ້ໃດບຸນດີບາດນີ້ ຊັບສົມບັດກໍບໍ່ເສຍຫາຍ. ມີໂຍມຄົນໜຶ່ງໄປວັດດຸໆຄືກັນ ອັນນີ້ກໍໄດ້. ເທື່ອທີໜຶ່ງຫັ້ນແມ່ນເພິ່ນເອົາເງິນໄວ້ໃນຕູ້ເຊບ ເງິນກໍຫຼາຍແສນບາດແລ້ວນະ ເງິນກີບນຳ ທອງຄຳກໍ 40-50 ບາດນີ້ແຫຼະ ໄວ້ນະ ໃບໂສນດທີ່ດິນ ນ້ຳມັນນັ້ນແມ່ກິດສະໜານະ ນ້ຳມັນແມ່ກິດສະໜາ ເອົາໄວ້. ມື້ນັ້ນລະບໍ່ຢູ່ ໄປຫາລູກ ປາກົດວ່າໂຈນຂຶ້ນໄປສາມຄົນນີ້ແຫຼະ ຖືສະປາຕາບັກຍາວ ຜູ້ໃດກໍໄດ້. ທຳມະດາລາວຈະຢູ່ເຮືອນຜູ້ດຽວ ແຕ່ມື້ນັ້ນລາວບໍ່ຢູ່. ໄປເບິ່ງກ້ອງວົງຈອນປິດນະ ເຂົາໄຂປະຕູເຂົ້າໄປ ເຂົາງັດບຶດດຽວໜຶ່ງຕູ້ເຊບແກະອອກມາ ເຂົາກວາດເອົາໄປເບິດ ຍັງເຫຼືອແຕ່ໃບໂສນດທີ່ດິນ. ໃບຕາດິນສົງໄສຂາຍບໍ່ໄດ້ເນາະ ເຈົ້າຂອງເປັນສິນຂາຍ ຂາຍບໍ່ໄດ້. ເອົານ້ຳມັນເກດສະໜາ ທອງຄຳຫຼາຍສິບບາດ ເງິນກີບເງິນບາດເອົາໄປເບິດ. ຂະໜາດໃສ່ຕູ້ເຊບຍັງບໍ່ຢູ່ເນາະ ໃສ່ຕູ້ເຊບຍັງບໍ່ຢູ່ນີ້ ເວລາ ອະກຸສົນມັນສົ່ງຜົນນະ. ແລ້ວໄປເລື່ອງນີ້ ເຮົາມາເວົ້າສູ່ຟັງ ອາດຕະມາກໍເທດໃຫ້ຟັງ ເທດກໍເບົາໃຈລົງ. ແລ້ວມື້ໜຶ່ງບັດນີ້ ຫຼານໄປຮຽນຢູ່ອາເມລິກາພຸ້ນເນາະ ຢູ່ຢູໂຣບ ລາວກໍໄປຮັບໃບປະລິນຍາຫຼານອີ່ຫຍັງຫັ້ນນະ. ພໍກັບມາ ກໍເອົາເງິນໄປຫຼາຍແຫຼະ ໄປຕ່າງປະເທດນະເນາະ. ເວລາກັບມາຊິລົງຍົນລະລືມກະເປົາເງິນ ລືມຈົນຍ່າງຊິອອກເລີຍ. ມີຄົນຈີນຄົນໜຶ່ງວ່າຊັ້ນ ແລ່ນມາຈາກໃດມາຈາກໃສບໍ່ຮູ້ ຈັບກະເປົາເງິນໄປຫ້ອຍໃສ່ບ່າປຶບ ຍ່າງໜີ ບໍ່ເວົ້າ ບໍ່ໂລ ບໍ່ລົມ ບໍ່ຫຍັງເລີຍ ບໍ່ທັກບໍ່ທາຍ ບໍ່ໂອ້ບໍ່ລົມ ມີແຕ່ຈັບກະເປົາເງິນມາວາງ ມາຫ້ອຍໃສ່ບ່າໃຫ້ ແລ້ວກໍໄປຕໍ່ເລີຍ ໄອ້ຄົນຈີນນັ້ນ. ບາບມັນຊິບໍ່ເສຍ ຕອນທີ່ເອົາກຸສົນມັນສົ່ງຜົນຫັ້ນນະ. ຜູ້ໃດກໍລັກຂະໂມຍບໍ່ໄດ້ເນາະ ເຖິງລືມແລ້ວເຂົາກໍຍັງເອົາມາສົ່ງແບບບໍ່ຮູ້ກັນອີກ. ນີ້ ຄັນຊັ້ນບໍ່ມຸ້ງບຸນ ຍາດໂຍມ ອັນໃດກໍບຸນສຳຄັນ ແຕ່ບຸນນີ້ມັນບໍ່ແມ່ນແຕ່ທານ ສີນກໍເປັນບຸນ ພາວະນາກໍເປັນບຸນເນາະ ຄິດດີຕໍ່ກັນກໍເປັນບຸນ ມີແຕ່ຄວາມປາດຖະໜາດີໃຫ້ໝູ່ມີຄວາມສຸກ ສາມີພັນລະຍາກັນກໍຕາມ ພໍ່ແມ່ກັບລູກເຕົ້າ ເພື່ອນມິດສະຫາຍກໍຕາມ ຊື່ນຊົມຍິນດີນຳກັນ ເຫັນໝູ່ໄດ້ດີມີສຸກ ໄດ້ລາບສັກກາລະຄຳສັນລະເສີນ ໂອ້ຍ ສາທຸນຳ ຍິນດີນຳ ຫຼືວ່າມີຄວາມອີດູກູນາ ເຫັນຄົນຕົກທຸກໄດ້ຍາກຊ່ວຍເຫຼືອ ຈະໄດ້ຊ່ວຍເຫຼືອຫຼືບໍ່ໄດ້ຊ່ວຍເຫຼືອກໍຕາມ ມີຄວາມກະລຸນາເກີດຂຶ້ນ ອີດູຕົນເຂົາ ກໍເປັນບຸນແຫຼະ. ສະນັ້ນບຸນຈຶ່ງເຮັດໄດ້ຫຼາຍ ຫຼາຍວິທີ. ຫຼາຍໆຄົນຄິດວ່າບຸນນີ້ນະ ຕ້ອງໄດ້ເສຍເງິນ ຄັນເວົ້າເລື່ອງບຸນແລ້ວຕ້ອງໄດ້ເສຍເງິນແຫຼະຊີ້ນະ ກໍເລີຍເປັນອຸປະສັກໃນການເຮັດບຸນນະ. ບາງຄັ້ງບາງຄາວຫັ້ນນະ ເຮົາຮັກສາສິນຢູ່ເຮືອນເຮົາ ມັນກໍບໍ່ໄດ້ເສຍອີ່ຫຍັງເນາະ ກໍໄດ້ບຸນ. ມາໄຫວ້ພະ ສວດມົນ ນັ່ງສະມາທິ ເຮັດຈິດໃຈໃຫ້ສະຫງົບ ກໍເປັນບຸນແລ້ວ. ແຕ່ວ່າບຸນຕ່າງຂໍ້ກັນເທົ່ານັ້ນເອງ ຕ່າງຂໍ້ກັນເນາະ. ພະພຸດທະເຈົ້າເລີຍຕັດໄວ້ແບບນີ້ແຫຼະ ມີແຕ່ບຸນເທົ່ານັ້ນທີ່ໂຈນນຳເອົາໄປບໍ່ໄດ້ນະ. ສະຫຼຸບເນາະ ສະຫຼຸບວ່າພະພຸດທະເຈົ້າຕອບຄຳຖາມໄປສີ່ຂໍ້. ເທວະດາຖາມວ່າ ແມ່ນຫຍັງເຮັດປະໂຫຍດໃຫ້ສຳເລັດຈົນເຖົ້າແກ່ຊະລາ? ພຸດທະເຈົ້າຕອບວ່າ ສີນເດີ. ເທວະດາຖາມວ່າ ແມ່ນຫຍັງຕັ້ງໝັ້ນດີແລ້ວ ເຮັດປະໂຫຍດທັງຫຼາຍໃຫ້ສຳເລັດ? ພະພຸດທະເຈົ້າບອກວ່າ ສັດທາ. ເທວະດາຖາມວ່າ ແມ່ນຫຍັງເປັນລັດຕະນະອັນປະເສີດຂອງຊົນທັງຫຼາຍ? ພຸດທະເຈົ້າຕອບວ່າ ປັນຍາ. ເທວະດາຖາມວ່າ ແມ່ນຫຍັງໂຈນນຳໄປບໍ່ໄດ້? ພະພຸດທະເຈົ້າຕອບວ່າ ບຸນ. ສີນ ສັດທາ ປັນຍາ ບຸນ. ຖາມວ່າສີນເປັນບຸນບໍ່? ເປັນບຸນ. ສັດທາເປັນບຸນບໍ່? ເປັນບຸນ. ປັນຍາເປັນບຸນບໍ່? ເປັນບຸນ. ກໍເປັນຊື່ຂອງບຸນທັງໝົດນັ້ນແຫຼະ ແຕ່ເອີ້ນໃຫ້ແຕກຕ່າງກັນຄົນລະພະແນກຊື່ໆ. ເວົ້າງ່າຍໆ ກໍຄືວ່າ ບຸນເປັນຖານ. ເມື່ອມີບຸນເປັນຖານເນາະ ປະເພດສັດທາ ປະເພດສີນ ປະເພດປັນຍາ ພວກນີ້ແຫຼະ ເມື່ອຖານດີແລ້ວ ໃຊ້ບຸນຕໍ່ບຸນໄດ້. ອັນນີ້ເປັນຄຳຖາມຄຳຕອບທີ່ເພິ່ນສົນທະນາກັນ ເຫັນບໍ່? ເທວະດາກໍຍັງເຂົ້າມາຫາສະມະນະພາມ ເພື່ອຕ້ອງການປະໂຫຍດ ຢາກເຂົ້າໃຈທຳມະຄຳສອນນະ. ກໍຈະເວົ້າທຳມະຫຍໍ້ໆ ມື້ນີ້ ຈະເປີດໂອກາດໃຫ້ຍາດໂຍມໄດ້ຖາມບັນຫາ ຫາກຜູ້ໃດສົງໄສອີກ. ມີຜູ້ໃດຢາກຖາມອີ່ຫຍັງ? ແມ່ແກ້ວ. ກາບນະມັດສະການພະອາຈານ. ຂ້ານ້ອຍມີຄຳຖາມ ຄຳວ່າໂສດາບັນເນາະ ທີ່ຕະກີ້ພະອາຈານ ແລ້ວເຮົາຢາກຮູ້ວ່າໂສດາບັນເນາະ ຄົນທີ່ເປັນໂສດາບັນນັ້ນ ເຮົາຊິຮູ້ໄດ້ແນວໃດ? ເພິ່ນມີອາການ ມີຫຍັງສະແດງອອກບໍ່? ເບິ່ງໜ້າ ຫຼືເບິ່ງຕາ ມີອາການສະແດງແນວໃດ ເຮົາຊິຮູ້ວ່າ ບາງຄົນວ່າ ໂອ້ ອົງນີ້ເກັ່ງໃດເນາະ ພະອົງນີ້ເພິ່ນເປັນໂສດາບັນແລ້ວ ວ່າແນວນີ້ນະ ເຮົາຊິຮູ້ໄດ້ແນວໃດ? ເຮົາຊິເບິ່ງໂຕໃດເບິ່ງວ່າເປັນໂສດາບັນ? ຮູ້ຈັກໂສດາບັນບໍ່? ໂສດາບັນ ພາສາບາລີວ່າ ໂສຕາປັນນະ ມາຈາກໂສຕະ ບວກອາປັນນະ. ໂສຕະແປວ່າກະແສ, ອາປັນນະແປວ່າ ເຖິງກ່ອນ ບວກກັນກໍເລີຍເປັນໂສຕາປັນນະ ແປວ່າຜູ້ເຂົ້າເຖິງກ່ອນ. ເຖິງຫຍັງລະ? ເຖິງກະແສນິບພານ. ບຸກຄົນໃດບັນລຸທຳເປັນຄົນແລກ ບຸກຄົນນັ້ນເອີ້ນວ່າໂສດາບັນ. ທຳມີສີ່ຂັ້ນເດ້ ໂສດາບັນ ສະກະທາຄາມີ ອະນາຄາມີ ແລະ ອະລະຫັນເນາະ. ບຸກຄົນຜູ້ບັນລຸທຳຄົນແລກ ຫຼື ຂັ້ນແລກນັ້ນແຫຼະ ເອີ້ນວ່າໂສຕາປັນນະບຸກຄົນ. ແຕ່ຢາກຮູ້ວ່າໂສດາບັນນັ້ນນະ ມີເຄື່ອງຊີ້ບອກບໍ່ ແມ່ນບໍ່? ມີເຄື່ອງຊີ້ບອກບໍ່? ບໍ່ຄືອັນຢູ່ຕະຫຼາດຄອງຖົມເນາະ ໂຕລະ 30 ບາດ ເຄື່ອງບາງອັນແມ່ນວ່າສາມໂຕ 100 ບໍ ຫຼືວ່າທຸກຢ່າງ 100 ບາດ ທຸກຢ່າງ 99 ບາດ ເຂົາຂຽນໄວ້ ກໍຍັງພໍຮູ້ເນາະ. ແຕ່ວ່າຄວາມເປັນໂສດາບັນ ບໍ່ສາມາດເບິ່ງດ້ວຍຕາເປົ່າໄດ້ ເບິ່ງແຄ່ອາກັບກິລິຍາພາຍນອກບໍ່ໄດ້. ແລະ ບຸກຄົນຜູ້ມີຄຸນນະທຳຕ່ຳກວ່າບໍ່ສາມາດຮູ້ໄດ້. ຄັນເຈົ້າຍັງບໍ່ບັນລຸໂສດາບັນເໝືອນກັບເຂົາ ຫຼື ຍິ່ງກວ່າເຂົາ ເຈົ້າບໍ່ຮູ້ໄດ້ວ່າເຂົາເປັນໂສດາບັນ ຮູ້ບໍ່ໄດ້. ເພິ່ນອຸປະມາເໝືອນກັບຄົນຢູ່ທີ່ສູງກັບຢູ່ທີ່ຕ່ຳ ເໝືອນກັບຄົນບາງຄົນປີນຕົ້ນໄມ້ຢູ່ຍອດພຸ້ນ ອີກຄົນໜຶ່ງລະຢູ່ພື້ນນີ້. ຄົນຢູ່ພື້ນບໍ່ສາມາດທີ່ຈະເຫັນຄົນຢູ່ສູງໄດ້ ແຕ່ຄົນຢູ່ສູງສາມາດເຫັນຄົນຢູ່ລະດັບດຽວກັນ ແລະ ຢູ່ຕ່ຳກວ່າຕົວເອງໄດ້. ฉัນໃດກໍฉัນນັ້ນ ເພິ່ນວ່າ ຕາບໃດກໍຕາມທີ່ເຮົາຍັງບໍ່ໄດ້ບັນລຸຄຸນນະທຳຄືເພິ່ນ ຫຼື ຍິ່ງກວ່າເພິ່ນ ເຮົາຮູ້ບໍ່ໄດ້. ເຄີຍມີພໍ່ອອກຜູ້ໜຶ່ງ ພໍ່ອອກຜູ້ນີ້ລາວເປັນຄົນຂາຍຟືນ ແຕ່ຄ່ອນຂ້າງລວຍ ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ພະສຳມາສຳພຸດທະເຈົ້າກໍເລີຍຖາມລາວວ່າ ພາມ ໃນເຮືອນໃນຊານເຈົ້າກໍຍັງໃຫ້ທານປົກກະຕິຢູ່ບໍ່? ຢາກຈະອະນຸເຄາະລາວ ຮູ້ແລ້ວວ່າຄູບາອາຈານທີ່ມາຫາລາວດຽວກະສິກ ແຕ່ລາວໄປຍຶດນຳຄູບາອາຈານດຽວນີ້. ຢາກໃຫ້ລາວເອົາໃຈສາທາລະນະແກ່ພະສົງ ບໍ່ຢາກໃຫ້ລາວໄປຍຶດໃນຄູບາອາຈານທີ່ລາວຄິດວ່າເປັນອະລະຫັນນັ້ນ. ກໍຖາມລາວ ລາວກໍບອກວ່າ ໂດຍ ຂ້ານ້ອຍ ຂ້ານ້ອຍຍັງໃຫ້ທານປົກກະຕິເລີຍ ແລະ ປາກົດວ່າຜູ້ມາຮັບທານຂ້ານ້ອຍມີແຕ່ພະອະລະຫັນ ມີແຕ່ຜູ້ປະຕິບັດໃຫ້ບັນລຸອະລະຫັນ ແລະ ມີແຕ່ຜູ້ຖືທຸດົງຄຸນທັງນັ້ນ ຢູ່ປ່າເປັນວັດ ບິນທະບາດເປັນວັດ ໃສ່ຜ້າສາມຜືນເປັນວັດ ຖືທຸດົງດີ ບັນລຸທຳເປັນອະລະຫັນໝົດແລ້ວ. ພະພຸດທະເຈົ້າກໍເລີຍເວົ້າໃຫ້ ພາມເອີຍ ເຈົ້າຍັງເປັນຄາລະວາດຜູ້ຄອງເຮືອນ ຍັງນອນບຽດສຽດກັບລູກກັບເມຍຢູ່ ຍັງຍິນດີໃນການໃຊ້ສອຍກະແຈະຈວນຈັນຢູ່ ຍັງຍິນດີໃນການໃຊ້ສອຍເງິນທອງຢູ່. ການທີ່ເຈົ້າຈະຮູ້ວ່າຜູ້ນີ້ເປັນອະລະຫັນແລ້ວ ຜູ້ນີ້ກຳລັງປະຕິບັດໃຫ້ບັນລຸອະລະຫັນຢູ່ ຜູ້ນີ້ຖືທຸດົງຂໍ້ນີ້ຂໍ້ນັ້ນ ບໍ່ແມ່ນຖານະ ບໍ່ແມ່ນໂອກາດຈະມີໄດ້ງ່າຍໆ ເຈົ້າຮູ້ບໍ່ໄດ້ດອກ. ພາມ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ເຈົ້າຈົ່ງໃຫ້ສັງຄະທານເຖີດ. ເອົາລະ ຄູບາອາຈານ ຄືມື້ນີ້ຄູບາອາຈານມາສອງສາມອົງ ສີ່ຫ້າອົງກໍຕາມແຕ່ ໃຫ້ໃຈເຮົາສາທາລະນະ ເຮົາເຫຼື້ອມໃສຄູບາອາຈານດີແລ້ວ ແຕ່ເວລາໃຫ້ທານນະ ເຮົາຕ້ອງສາທາລະນະ ຖວາຍແກ່ຖ້ວນທົ່ວກັນ. ລາວກໍເລີຍບອກວ່າ ຂ້າແຕ່ພະອົງຜູ້ຈະເລີນ ໂດຍຂ້ານ້ອຍ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ຂ້ານ້ອຍຈະໃຫ້ສັງຄະທານ. ບາດນີ້ ສັງຄະທານບໍ່ແມ່ນກອງ ບໍ່ແມ່ນຖັງເຫຼືອງຈັ່ງຊັ້ນ ບໍ່ແມ່ນ. ສັງຄະທານແປວ່າໃຈສາທາລະນະແກ່ສົງ ແກ່ສົງຄືທຸກອົງ ມາສູ່ຕະກູນຂ້ອຍ ຂ້ອຍໃຈສາທາລະນະ. ເອົາລະ ຂ້ອຍເຄົາລົບຄູບາອາຈານມື້ນີ້ກໍດີ ແຕ່ເວລາເຮົາເຮັດ ເຮົາຕ້ອງໃຈສາທາລະນະ. ສຸດທ້າຍແລ້ວ ສິກໝົດ ພະອະລະຫັນ 400-500 ອົງຂອງເພິ່ນນັ້ນນະ ເພິ່ນວ່າອະລະຫັນເບິດແລ້ວນີ້ ເຫັນບໍ່ນີ້ ຍັງເປັນປຸຖຸຊົນຢູ່ ແຕ່ເໝືອນເປັນພະອະລະຫັນເນາະ. ສະນັ້ນ ເຮົາບໍ່ສາມາດເບິ່ງໄດ້ດ້ວຍຕາເປົ່າ ແລະ ມີຄຸນນະທຳບໍ່ທໍ່ເພິ່ນກໍຮູ້ບໍ່ໄດ້. ແຕ່ເຄື່ອງວັດພໍມີບໍ່? ພໍມີເຄື່ອງສັງເກດ. ພະພຸດທະເຈົ້າເວົ້າໄວ້ ພະໂສດາບັນນີ້ນະ ມີສັດທາຢ່າງລົງໝັ້ນໃນພະພຸດ ພະທຳ ພະສົງ ບໍ່ຫວັ່ນໄຫວ ບໍ່ຄອນແຄນແລ້ວ. ເຖິງຈະມີຄົນເອົາມີດມາຈີ້ຄໍຢູ່ ໃຫ້ເຈົ້າບອກວ່າພະພຸດບໍ່ແມ່ນພະພຸດ ພະທຳບໍ່ແມ່ນພະທຳ ພະສົງບໍ່ແມ່ນພະສົງນີ້ ຄັນເຈົ້າບໍ່ເວົ້າ ຂ້ອຍຊິຂ້າເຈົ້າຖິ້ມ. ເຂົາກໍບໍ່ເຮັດແລ້ວ ຂ້າເຂົາໃຫ້ຕາຍ ເຂົາກໍບໍ່ເວົ້າແລ້ວ ບໍ່ຫັນອອກຈາກສາສະໜາແລ້ວ. ອັນນີ້ໂສດາບັນເນາະ ແລະ ມີສິນສົມບູນ ອ້າວ ຍື່ນເຫຼົ້າມາໃຫ້ເຈົ້າຈອກໜຶ່ງ ກິນແມ ຄັນບໍ່ກິນຂ້ອຍຊິຂ້າເຈົ້າຖິ້ມ. ເຂົາກໍບໍ່ເຮັດແລ້ວ ເຂົາບໍ່ອາໄລໃນຊີວິດຍິ່ງກວ່າສິນທີ່ເຂົາມີແລ້ວ. ເຈົ້າບີ້ມົດໃຫ້ຕາຍແມ ຄັນບໍ່ບີ້ມົດຂ້ອຍຊິຍິງຫົວເຈົ້າຕາຍຖິ້ມນີ້ ເຂົາກໍບໍ່ເຮັດແລ້ວ. ອັນນີ້ມີສິນ ແລະ ພະໂສດາບັນບໍ່ຂີ້ຖີ່ແນ່ນອນ ຍິນດີໃນການໃຫ້ທານ ຍິນດີໃນການແບ່ງປັນ. ອັນນີ້ເປັນຜົນຂອງການລະກິເລດເດ້. ເມື່ອລະກິເລດເປັນໂສດາບັນແລ້ວ ທຳເຫຼົ່ານີ້ຈະປາກົດ. ແຕ່ແຄ່ເຫຼື້ອມໃສ ແຄ່ມີສິນ ແຄ່ຍິນດີໃນການໃຫ້ທານ ຍັງບໍ່ເອີ້ນວ່າໂສດາບັນ ເພາະນີ້ເປັນຜົນ. ເຈົ້າຕ້ອງໄປເຮັດເຫດມັນ. ແມ່ນຫຍັງເຫດນະ? ລະສັກກາຍະທິດຖິ ເຫັນວ່າເປັນໂຕເປັນຕົນ. ອັນໃສ່ແຂນນີ້ແມ່ນໃສ່ແຂນໃຜ? ໃສ່ແຂນຂ້ອຍ. ເອີ ຍັງບໍ່ແມ່ນໂສດາບັນ. ຕາໃຜ? ຕາຂ້ອຍ. ຫູໃຜ? ຫູຂ້ອຍຢູ່. ອັນນີ້ຍັງບໍ່ເອີ້ນວ່າໂສດາບັນໄດ້ງ່າຍໆເນາະ ເພາະຕ້ອງລະສັກກາຍະທິດຖິ. ເຖິງເຈົ້າຈະມີສັດທາດີ ມີສິນດີ ຍິນດີໃນການໃຫ້ທານດີ ແຕ່ກໍຍັງບໍ່ເອີ້ນວ່າໂສດາບັນ ເພາະຍັງບໍ່ໄດ້ລະກິເລດໂຕນີ້. ວິຈິກິດສາ ຍັງລັງເລສົງໄສ ເອ ພະພຸດທະເຈົ້ານີ້ ຜົມເພິ່ນເປັນແບບນີ້ແທ້ບໍ່? ອັນເຂົາວ່າຜົມເພິ່ນເປັນກຽວເປັນກຽວ ປະທັບຫີນຂຶ້ນມີແທ້ບໍ່? ຜິວພັນເພິ່ນງົດງາມເໝືອນທອງມີແທ້ບໍ່? ເພິ່ນເປັນຄົນສະຫຼາດອາດຮູ້ແທ້ບໍ່? ບໍ່ມີແລ້ວ. ພະໂສດາບັນບໍ່ມີແລ້ວເນາະ ຕ້ອງລະຕົວນີ້ຖິ້ມ. ສີລະພັດຕະປະລາມາດ ການຈະໄປເຊື່ອຖືມົງຄົນຕື່ນຂ່າວອີ່ຫຍັງຕ່າງໆ ໄປເຮັດສິ່ງທີ່ບໍ່ຕົງຕໍ່ນິບພານ ໂສດາບັນບໍ່ມີແລ້ວ ເອີ້ນວ່າລະສີລະພັດຕະປະລາມາດ. ພະໂສດາບັນບໍ່ຂີ້ຖີ່ແລ້ວ ບໍ່ອິດສາໃຜແລ້ວ. ອັນນີ້ເຫດ ຕ້ອງໄປລະເຫດຫ້າຢ່າງນີ້ ຈື່ເດີ ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ອິດສາ ມັດສະລິຍະ. ອິດສາຄືບໍ່ພໍໃຈໃນລາບສັກກາລະຂອງຄົນອື່ນ. ມັດສະລິຍະຄືບໍ່ຢາກໃຫ້ລາບສັກກາລະຂອງຕົວເອງ ຫຼື ວັດຖຸເຂົ້າຂອງຂອງຕົວເອງສາທາລະນະແກ່ຄົນອື່ນ. ເວົ້າງ່າຍໆກໍຄືຕ້ອງລະກິເລດ ແຕ່ຜົນຂອງການລະກິເລດ ມັນຈະເຮັດໃຫ້ເພິ່ນມີສັດທາຢ່າງລົງໝັ້ນ, ເຮັດໃຫ້ເພິ່ນມີສິນສົມບູນ, ເຮັດໃຫ້ເພິ່ນຍິນດີໃນການໃຫ້ທານແບ່ງປັນເນາະ. ຄັນຊັ້ນເວົ້າງ່າຍໆຄືຮູ້ບໍ່ໄດ້ ນອກຈາກເຮົາຈະບັນລຸທຳສ່ຳເພິ່ນ ຫຼື ຍິ່ງກວ່າເພິ່ນ. ເຮົາມີແຕ່ໄປສັງເກດວ່າ ອາດຈະເປັນໄປໄດ້ ອາດຈະຫັ້ນນະ ໄດ້ແຄ່ອາດຈະເນາະ. ແຕ່ຄັນວ່າເປັນໂສດາບັນແລ້ວຍັງເລາະດື່ມນ້ຳເມົາຢູ່, ເປັນໂສດາບັນແລ້ວຍັງເລາະຂ້າສັດຕຶກເບັດຢູ່ຈັ່ງຊີ້ ຍັງຂີ້ຖີ່ຢູ່ ບໍ່ແມ່ນງ່າຍ ຍັງບໍ່ແມ່ນງ່າຍ. ແຕ່ບໍ່ໄດ້ໝາຍຄວາມວ່າຍັງເຮັດແບບນັ້ນຢູ່ຈະບໍ່ມີໂອກາດເປັນໂສດາບັນ ກໍບໍ່ແມ່ນ. ບາງເທື່ອຟັງທຳແລ້ວ ປະຕິບັດທຳແລ້ວ ລະມັນໄດ້ ຈະເລີນກຸສົນຍິ່ງຂຶ້ນ ບັນລຸໂສດາບັນໄດ້. ເຂົ້າໃຈບໍ່ແມ່ນາງ? ແລ້ວອີກອັນໜຶ່ງຍັງບໍ່ໝົດເນາະ ບາງເທື່ອຄູບາອາຈານເພິ່ນເວົ້າວ່າ ເພິ່ນເວົ້າເອງວ່າເພິ່ນເປັນໂສດາບັນ ເພິ່ນກໍເວົ້າໄດ້ບໍ່? ໂອ້ ພະສົງເຂົາເຈົ້ານີ້ນະ ມີສິກຂາບົດຢູ່ເນາະ ມີສິກຂາບົດຢູ່. ຖ້າຫາກວ່າເພິ່ນຍັງບໍ່ໄດ້ບັນລຸ ອັນນີ້ເວົ້າຕົງໆນີ້ເນາະ ຫາກເພິ່ນຍັງບໍ່ໄດ້ບັນລຸອີ່ຫຍັງ ເພິ່ນມາບອກວ່າເພິ່ນບັນລຸແລ້ວ ເພິ່ນກໍຮູ້ຢູ່ວ່າເພິ່ນບໍ່ໄດ້ບັນລຸ ເພິ່ນຈະເປັນປາລາຊິກ ຂາດຈາກຄວາມເປັນພະເລີຍ. ຄັນເພິ່ນຮູ້ໂດຍຕົງເດ້ ເອົາ ສົມມຸດອາດຕະມານີ້ຮູ້ຢູ່ວ່າອາດຕະມາບໍ່ທັນໄດ້ບັນລຸຄຸນທຳອີ່ຫຍັງເລີຍ ອາດຕະມາກັບໄປບອກວ່າຂ້ອຍເປັນໂສດາບັນແລ້ວ ຫຼືຂ້ອຍໄດ້ฌານເດ້ ຈັ່ງຊີ້ເປັນຕົ້ນນີ້ນະ ຫຼອກລວງເຂົານີ້ນະ. ພະພຸດທະເຈົ້າເວົ້າໄວ້ແບບນີ້ ພິກຂຸທັງຫຼາຍ ເພິ່ນວ່າ ບຸກຄົນໃດກໍຕາມ ຕົວເອງຍັງບໍ່ໄດ້ບັນລຸຄຸນນະທຳ ກັບບອກວ່າຕົວເອງບັນລຸຄຸນນະທຳ ວ່າເປັນພະອະລະຫັນເປັນຕົ້ນ ບຸກຄົນນີ້ຊື່ວ່າມະຫາໂຈນ ທີ່ປຸ້ນທັງໂລກ ທັງເທວະໂລກ ມາລະໂລກ ພົມມະໂລກ ປຸ້ນທັງສະມະນະພາມ ບໍ່ມີຜູ້ໃດຈະທໍ່ຜູ້ນີ້ອີກແລ້ວ. ນີ້ເອີ້ນວ່າມະຫາໂຈນ ເປັນມະຫາໂຈນເລີຍໄດ້ແມ່ນກ່າວນັ້ນ. ເອົາມາຕົງກັນຂ້າມບາດນີ້ ຂໍອະໄພ ເວົ້າອີກໄລຍະໜຶ່ງ ຖ້າຫາກວ່າເພິ່ນບໍ່ເວົ້າໂດຍຕົງ ເອົາ ສົມມຸດອາຈານເວດຢາກໃຫ້ແມ່ນາງຮູ້ວ່າເພິ່ນນີ້ເປັນອະລະຫັນ ແຕ່ເພິ່ນບໍ່ເວົ້າວ່າເພິ່ນ ສົມມຸດອາຈານເວດພັກຢູ່ກຸຕິເບີ 17 ເນາະ ອາຈານເວດກໍມາບອກເລີຍ ແມ່ຂາວນາງ ພະອົງຢູ່ກຸຕິເບີ 17 ນະ ອະລະຫັນແລ້ວເດ້ ອັນໃດ ຫຼືວ່າໂສດາບັນແລ້ວເດ້ ຫຼືວ່າໄດ້ຊານເດ້. ຄວາມຈິງຄືເພິ່ນນັ້ນແຫຼະຢູ່ຫັ້ນນະ. ໄອ້ແບບນີ້ບໍ່ເປັນປາລາຊິກ ແຕ່ຈະເປັນອາບັດທຸນລະໃຈເນາະ ທຸນລະໃຈຊີ້ນະ. ຄັນເຂົາບໍ່ເຂົ້າໃຈເປັນອາບັດທຸກກົດ. ແຕ່ຖ້າຫາກວ່າເພິ່ນສຳຄັນຜິດວ່າເພິ່ນບັນລຸແທ້ ເພິ່ນໄປເວົ້າເພິ່ນບໍ່ເປັນອາບັດ ສຳຄັນຜິດຫັ້ນນະ. ແຕ່ຖ້າຫາກວ່າຜູ້ທີ່ບັນລຸແທ້ນີ້ນະ ເພິ່ນຈະບໍ່ເວົ້າໃຫ້ອະນຸປະສຳບັນຟັງ ຄືເພິ່ນຈະບໍ່ເວົ້າໃຫ້ຈົວຟັງ ບໍ່ເວົ້າໃຫ້ຄາລະວາດຍາດໂຍມຟັງ ຈະເວົ້າກັບພະນຳກັນ. ເພິ່ນຈະເວົ້າຢູ່ ຄັນຜູ້ບັນລຸແທ້. ຄັນເວົ້າກັບຄາລະວາດຍາດໂຍມ ເວົ້າກັບໄອ້ຈົວນີ້ຈັ່ງຊີ້ ຈະເປັນອາບັດປາຈິດຕີ ອວດຄຸນວິເສດທີ່ມີຈິງເນາະ ຈະເປັນອາບັດປາຈິດຕີ. ຫາກເພິ່ນຮູ້ແລ້ວ ເພິ່ນບໍ່ຍອມລ່ວງລະເມີດແນ່ນອນ ບໍ່ຍອມລ່ວງລະເມີດແນ່ນອນ. ແຕ່ປາລາຊິກນີ້ເວົ້າກັບໃຜກໍເປັນປາລາຊິກ. ສົມມຸດອາຈານນີ້ນະ ບໍ່ທັນບັນລຸຫຍັງ ໄປເວົ້າກັບອາຈານເວດ ອາຈານເວດ ຂ້ານ້ອຍເປັນໂສດາບັນແລ້ວ ປາລາຊິກ ຂາດຈາກຄວາມເປັນພະ ນຸ່ງຜ້າຢູ່ກໍບໍ່ມີຄວາມເປັນພະແລ້ວ. ມັນຂາດໂດຍອັດຕະໂນມັດເລີຍ ອັດຕະໂນມັດເລີຍ ແກ້ໄຂບໍ່ໄດ້ພ້ອມ. ປາລາຊິກແລ້ວແກ້ໄຂບໍ່ໄດ້. ເພິ່ນອຸປະມາເໝືອນຫຍັງລະ? ເໝືອນຕົ້ນຕານທີ່ໄປຕັດຍອດມັນຖິ້ມແລ້ວ ເຖິງຈະເອົາມາຕໍ່ມັນກໍບໍ່ງອກງາມ. ຄັນຊັ້ນນີ້ຕ້ອງໄດ້ລະວັງເດ້ອັນນີ້ເນາະ. ຄູບາອາຈານເຮົາ ໂດຍສະເພາະບາງອົງຢາກໄດ້ລາບສັກກາລະ ຢາກໃຫ້ຍາດໂຍມເຂົ້າມາຫາ ແລ້ວໄປອວດຊະ ອັດຕະໂນມັດເລີຍ ຂາດເລີຍ. ເຖິງພາຍຫຼັງວ່າ ໂອ້ຍ ຂ້ອຍເວົ້າຫຍອກ ຂ້ອຍເວົ້າຫຼິ້ນຊື່ໆເດີ ກໍບໍ່ໄດ້ແລ້ວ ຂາດຈາກຄວາມເປັນພະໄປຮຽບຮ້ອຍ. ບໍ່ທຳມະດາເດ້ເນາະ ຄຳເວົ້າໜ້ອຍດຽວຂ້າຕົວເອງໃຫ້ຂາດຈາກຄວາມເປັນພະ ໜ້ອຍດຽວໜຶ່ງເດ້. ເຫັນບໍ່ ຊຸມື້ນີ້ ໂອ້ຍ ຕອນຂ້ອຍໄປຈະເລີນໄດ້ຊານຂັ້ນນີ້ ໄດ້ຊານຂັ້ນນັ້ນ ແທ້ຈິງບໍ່ໄດ້ເລີຍ ຕົວເອງກໍຮູ້ວ່າບໍ່ໄດ້. ອັນນີ້ປາລາຊິກ. ແຕ່ຖ້າຫາກເພິ່ນສຳຄັນຜິດວ່າອັນນີ້ເປັນຊານ ອັນນີ້ເປັນການບັນລຸ ເພິ່ນສຳຄັນຜິດແທ້ ອັນນັ້ນບໍ່ເປັນອາບັດ. ບໍ່ແມ່ນແຕ່ວ່າໂສດາບັນເດ້ ທຸກຢ່າງເລີຍ. ຄຸນວິເສດທີ່ເໜືອກວ່າມະນຸດທຳມະດາ ເອີ້ນວ່າອຸດຕະລິມະນຸດສະທຳ. ອຸດຕະລິມະນຸດສະທຳ ແປວ່າທຳທີ່ຍິ່ງກວ່າຂອງມະນຸດທຳມະດາ. ມະນຸດທຳມະດາເຮັດຫຍັງລະ? ໃຫ້ທານ ຮັກສາສິນ ແມ່ນບໍ່? ບາງຄົນຮັກສາສິນອຸໂບສົດແລ້ວກາຍເປັນພະເຈົ້າຈັກກະພັດ ມີຈັກແກ້ວ ມີແກ້ວມະນີ ເທົ່ານັ້ນ ມະນຸດທີ່ຈະເຮັດໄດ້ນະ. ແຕ່ວ່າຈະມີຫູທິບຕາທິບບໍ ມີຍານຢ່າງຮູ້ນີ້ຮູ້ນັ້ນ ອັນນັ້ນຕ້ອງລະວັງເດ້ ພະນີ້ກໍໄດ້ ໄປເວົ້າຊະຊາຍກັບປາລາຊິກໄດ້ ອັນຕະລາຍເນາະ. ສະແດງວ່າຕ້ອງໄດ້ສຶກສາເດ້ ຄູບາອາຈານນີ້ກໍໄດ້ ບໍ່ສຶກສານີ້ກໍຂາດຈາກຄວາມເປັນພະງ່າຍໆ ແທບບໍ່ມີລາຄາເລີຍເດ້. ມີອັນໃດອີກບໍ່? ຂ້ານ້ອຍຢາກຖາມຢູ່ຈຸດໜຶ່ງເນາະ ກໍຄືທີ່ຜ່ານມາຂ້ານ້ອຍກໍເວົ້າເລື່ອງວ່າສັດທາ ສັດທາກໍມີຢູ່ແລ້ວ ຈຶ່ງເກີດມີບັນດານວ່າ ຄືໃນປັດຈຸບັນເນາະ ຂ້ານ້ອຍກໍໄດ້ອາດຈະບູຊາພະ ຫຼືວ່າຈໍແບບຕ່າງໆ ທີ່ວ່າເຂົາວ່າບູຊາຢູ່ໃນເຮືອນເນາະ ແຕ່ວ່າສ່ວນຫຼາຍກໍຊິແມ່ນແມ່ເຖົ້າແກ້ວເປັນຜູ້ອັນນ່າ ເຂົ້າຫ້ອງພະ ສ່ວນວ່າຂ້ານ້ອຍກໍບໍ່ຄ່ອຍໄດ້ເຂົ້າ ແຕ່ວ່າຂ້ານ້ອຍກໍມີໃຈສັດທາຢູ່ໃນຕົວ ຄືຢູ່ຫ້ອງການຢູ່ຫຍັງກໍຖືວ່າມີເບິດທຸກຈຸດເນາະ ແຕ່ຂ້ານ້ອຍຢາກຖາມວ່າ ກໍລະນີວ່າເຮົາບໍ່ສາມາດ ຫຼືວ່າເຮົາບໍ່ໄດ້ປະຕິບັດໄດ້ປົກກະຕິເນາະ ສັດທາມັນຈະເສື່ອມລົງໄປບໍ່? ອັນທີສອງກໍຄື ຂ້ານ້ອຍຢາກຊາບຕື່ມວ່າ ລະຫວ່າງພຸດທະຄຸນເນາະ ກັບພຸດທະພານິດ ພຸດທະພານິດກໍເວົ້າເລື່ອງການຄ້າຂາຍພະຕ່າງໆ ພຸດທະຄຸນ ມັນຈະມີຄວາມແຕກຕ່າງກັນຫຼາຍສ່ຳໃດ ແລ້ວກະສ່ວນຫຼາຍບາງຄົນກໍວ່າພຸດທະຄຸນບໍ່ມີຢູ່ຈິງນີ້ ເປັນລັກສະນະແບບໃດເນາະ? ຂໍ້ແລກກ່ອນເນາະ ຖາມວ່າເຮົາກະມີສັດທາໃນພະພຸດທະສາສະໜາຢູ່ແລ້ວເນາະ ກະຫາພະພຸດທະຮູບເພື່ອມາເປັນ ບ່ອນກາບໄຫວ້ບູຊາແທນອົງພະພຸດທະເຈົ້າ. ແຕ່ຖ້າຫາກເຮົາບໍ່ມີເວລາໃນການຈະເຂົ້າຫ້ອງພະໄດ້ ເນື່ອງຈາກກິດຈະການງານຕ່າງໆດຶງເຮົາ ໃຫ້ເຮົາຕ້ອງເຮັດນີ້ເຮັດນັ້ນໄປ ຖາມວ່າສັດທາມັນຈະຫຼຸດລົງບໍ່? ກໍຕອບວ່າເປັນໄປໄດ້. ແຕ່ວ່າອາຫານຂອງສັດທາກໍບໍ່ແມ່ນແຕ່ການກາບໄຫວ້, ອາຫານຂອງສັດທາຄືການຟັງທຳ. ຄັນເຮົາໄດ້ຟັງທຳຢູ່ດຸໆແລ້ວນີ້ນະ ສັດທາມັນຈະເພີ່ມຂຶ້ນ ເພີ່ມຂຶ້ນເນາະ. ບາງເທື່ອເຮົາບໍ່ໄດ້ເຂົ້າດອກ ຍົກມືໄປສາທຸ ມັນກໍຍັງເຮັດໄດ້ຢູ່. ເຫັນບໍ່ ເຮົາຂີ່ລົດກາຍໄປແຕ່ລະບ່ອນນີ້ ພະພຸດທະຮູບຢູ່ພຸ້ນ ເຮົາກໍຍັງຍົກມືຂຶ້ນໄຫວ້ໄດ້ຊີ້ນະ. ດັ່ງຊັ້ນ ມັນຢູ່ທີ່ການຟັງທຳເນາະ. ເຖິງເຮົາບໍ່ມີໂອກາດເຂົ້າກໍບໍ່ເປັນຫຍັງ ໃຫ້ຟັງທຳ ຟັງທຳເລື້ອຍໆ ຟັງທຳເລື້ອຍໆ ສັດທາມັນກໍຈະຕັ້ງຢູ່. ຄັນເຮົາບໍ່ຟັງທຳນີ້ ສັດທາມັນຫາຍ. ບາງເທື່ອເຮົາເຂົ້າມາຊຸມື້ ແຕ່ສັດທາຫາຍກໍມີ. ເຂົ້າຫ້ອງພະຊຸມື້ ແຕ່ສັດທາຫາຍກໍມີ ເພາະບໍ່ໄດ້ຟັງທຳ. ອັນນີ້ສຳຄັນເດ້. ຟັງທຳຈຶ່ງເປັນເຫດເກີດຂອງສັດທາ. ພະພຸດທະເຈົ້າເລີຍບອກວ່າ ການຟັງທຳເປັນເຫດນຳມາເຊິ່ງຄວາມເປັນຜູ້ມີສັດທາ. ເຮົາຕ້ອງຟັງທຳເນາະ. ທີນີ້ເວົ້າເລື່ອງຂອງພຸດທະຄຸນກັບພຸດທະພານິດ. ພຸດທະຄຸນກັບພຸດທະພານິດຕ່າງກັນແນວໃດແມ່ນບໍ່? ເຮົາຕ້ອງທຳຄວາມເຂົ້າໃຈຄຳວ່າພຸດທະຄຸນກ່ອນ. ພຸດທະຄຸນ ຄັນຕາມຄວາມເປັນຈິງຕ້ອງແປຄຳວ່າພຸດທະຄຸນນີ້ໃຫ້ໄດ້ກ່ອນ. ພຸດທະແປວ່າຜູ້ຮູ້ນັ້ນແຫຼະ ຄືພະພຸດທະເຈົ້ານັ້ນແຫຼະ. ຄຸນະກໍຄືຄຸນ ຄຸນຂອງພະພຸດທະເຈົ້າ. ຖາມວ່າຄຸນຂອງພະພຸດທະເຈົ້ານີ້ຍັງມີຢູ່ບໍ່ໃນປັດຈຸບັນນີ້? ກໍຕ້ອງຖາມໄປກ່ອນອີກວ່າ ຄຸນຄືຫຍັງ? ຄຸນຄືຫຍັງ? ພະພຸດທະເຈົ້ານີ້ມີຄຸນເປັນອະເນກເລີຍ. ລວມຫຍໍ້ມາໃນເກົ້າທີ່ເຮົາໄຫວ້ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖີ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາ. ອັນນີ້ເອີ້ນວ່າພຸດທະຄຸນ. ເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ, ເປັນຜູ້ເຖິງພ້ອມດ້ວຍວິຊຊາ ແລະ ຈາລະນະ, ສະເດັດໄປດີແລ້ວ, ຮູ້ແຈ້ງໂລກ, ຝຶກຄົນທີ່ຄວນຝຶກໄດ້ດີຢ້ຽມ, ເປັນຄູຜູ້ສັ່ງສອນເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຮູ້ຕື່ນເບີກບານແລ້ວຈາກກິເລດ ແລະ ເປັນຜູ້ສາມາດຈຳແນກແຈກແຈງທຳມະເຂົ້າໄປສອນບຸກຄົນນັ້ນໆໄດ້. ນີ້ເອີ້ນວ່າພຸດທະຄຸນ. ຫຍໍ້ລົງມາກວ່ານັ້ນກໍຄືມີສາມ ຄືປັນຍາທິຄຸນ ຄືປັນຍາຂອງເພິ່ນ, ມະຫາກະລຸນາທິຄຸນ ຄືຄວາມອີ່ດູສົງສານສັດໂລກ ຢາກໃຫ້ສັດໂລກພົ້ນທຸກ ແລະ ບໍລິສຸດທິຄຸນ ໝາຍເຖິງສິນຂອງເພິ່ນທີ່ບໍລິສຸດ, ອາຈາລະຂອງເພິ່ນທີ່ບໍລິສຸດ. ຖາມວ່າພະພຸດທະເຈົ້າຍັງຢູ່ບໍ່ຕອນນີ້? ພຸດທະເຈົ້າຕາຍແລ້ວ ແມ່ນບໍ່? ແລະ ປັນຍາເພິ່ນຍັງຢູ່ບໍ່? ປັນຍາເພິ່ນກໍບໍ່ຢູ່ແລ້ວ. ຮ່າງກາຍທີ່ເພິ່ນເອົາໄປສອນຄົນຍັງຢູ່ບໍ່? ຄຳເວົ້າຍັງຢູ່ບໍ່? ເບິດແລ້ວ. ຄັນເວົ້າສະພາວະຂອງຄຸນຂອງພະພຸດທະເຈົ້າໂດຍຕົງ ບໍ່ມີຢູ່ແລ້ວໃນໂລກເນາະ. ຕ້ອງເຂົ້າໃຈຕົວນີ້ກ່ອນ. ແລະ ຖາມວ່າ ເວລາເຂົາເຈົ້າເອົາໄປສວດສາທະຍາຍແລ້ວ ມີຄາຖາໄປສວດແລ້ວ ພະພຸດທະຮູບກໍຕາມ ສິ່ງໃດສິ່ງໜຶ່ງກໍຕາມ ເຄັດຂຶ້ນມາ ມີບໍ່? ອັນນັ້ນກໍຕ້ອງຕອບວ່າມີ. ພະປະລິດສວດແລ້ວມີຄຸນບໍ່? ມີ. ຕ້ອງເຂົ້າໃຈໄວ້ນີ້ ແຕ່ບໍ່ແມ່ນຄຸນຂອງພະພຸດທະເຈົ້ານັ້ນໂດຍຕົງ. ເພາະພະພຸດທະເຈົ້າບໍ່ຢູ່ແລ້ວ, ປັນຍາກໍຫາຍໄປພ້ອມເພິ່ນຕອນເພິ່ນຕາຍນັ້ນແຫຼະ, ຄວາມບໍລິສຸດກໍຫາຍໄປໝົດແຫຼະ, ມະຫາກະລຸນາກໍຫາຍໄປຕອນທີ່ເພິ່ນປະລິນິບພານນັ້ນແຫຼະ. ແຕ່ວ່າຜົນຍັງຢູ່, ຜົນຂອງກະລຸນາຂອງເພິ່ນ. ຍ້ອນເພິ່ນກະລຸນາ ເພິ່ນຈຶ່ງສອນທຳມະເອົາໄວ້ ແມ່ນບໍ່? ຍ້ອນເພິ່ນມີປັນຍາ ເພິ່ນຈຶ່ງສອນທຳມະເອົາໄວ້. ສະນັ້ນ ຜົນເຫຼືອຢູ່ ແຕ່ໂຕພຸດທະຄຸນບໍ່ມີຢູ່ນະ. ເອົາ ອາຈານ ເປັນຫຍັງເຮົາຕ້ອງລະລຶກເຖິງພຸດທະຄຸນຊັ້ນນະ? ຖາມວ່າລະລຶກເຖິງພຸດທະຄຸນນະ ພຸດທະຄຸນເກີດ ຫຼື ສະຕິເຈົ້າເກີດ? ສະຕິເຈົ້າເກີດແມ່ນບໍ່? ບໍ່ແມ່ນພຸດທະຄຸນເກີດຂຶ້ນ, ແຕ່ສະຕິຂອງເຈົ້າເກີດ. ສະຕິເຈົ້າໄປລະລຶກເຖິງພຸດທະຄຸນຊື່ໆ. ຕ້ອງເຂົ້າໃຈໄວ້ນີ້ເດີເນາະ. ແຕ່ວ່າເຫັນບໍ່ ໄອ້ຫຼຽນພຸດທາຈານໂຕ ພົມລັງສີ ແມ່ນບໍ່? 30 ລ້ານບາດພຸ້ນຫຼຽນໜຶ່ງນະ. ຟັນບໍ່ເຂົ້າ, ແທງບໍ່ເຂົ້າ, ມີແທ້ບໍ່? ມີແທ້. ແຕ່ເປັນອຳນາດຂອງຫຍັງ? ອຳນາດຂອງຄາຖາອາຄົມ, ບໍ່ແມ່ນອຳນາດຂອງພຸດທະຄຸນຄືເຮົາເວົ້າຫັ້ນ. ແຕ່ເຮົາເຂົ້າໃຈວ່າແບບນີ້ເອີ້ນວ່າພຸດທະຄຸນ, ເຮົາເຂົ້າໃຈແບບຂອງເຮົາຊື່ໆວ່າອັນນີ້ເອີ້ນວ່າພຸດທະຄຸນ, ແຕ່ຄວາມຈິງຄືເປັນອຳນາດຂອງຄາຖາ, ອຳນາດຂອງພະປະລິດ. ຕ້ອງເຂົ້າໃຈແບບນີ້ເດ້. ຈຶ່ງຄົນລະອັນກັນເນາະ. ສະແດງວ່າພຸດທະຄຸນຫັ້ນນະ ບໍ່ມີຢູ່ແລ້ວ, ແຕ່ເຮົາເຂົ້າໃຈວ່າສິ່ງນີ້ຄືພຸດທະຄຸນ ມີບໍ່? ສິ່ງທີ່ເຮົາເຂົ້າໃຈມີ, ແຕ່ບໍ່ເອີ້ນວ່າພຸດທະຄຸນ. ໃຫ້ເຂົ້າໃຈແບບນີ້ເດ້. ພະປະລິດບາງປະລິດນີ້ນະ ສວດຢູ່ ເທວະດາຢ້ານ, ຜີບໍ່ກ້າມາໃກ້, ມີແຕ່ຄົນຮັກຄົນແພງກໍມີ. ພະປະລິດນັ້ນ ພຸດທະເຈົ້າສວດໃຫ້ເຮົາ ຫຼືເຮົາສວດເອງ? ເຮົາສວດເນາະ. ແຕ່ວ່າຄາຖານີ້ມີແທ້. ອາດຕະມາກໍເຄີຍເຫັນນະ, ເຄີຍເຫັນເຂົາເຈົ້າເຮັດຄາຖານະເນາະ, ມັນມີແທ້ຄາຖານີ້. ແຕ່ວ່າບໍ່ເອີ້ນວ່າພຸດທະຄຸນ, ເອີ້ນວ່າເວດມົນກົນຄາຖາ. ສ່ວນຫຼາຍແລ້ວກໍຄືເປັນສາດຂອງພາມ, ເປັນສາດຂອງພາມ ຄືຄຳສອນຂອງພາມເຂົາ. ບາງຄາຖານີ້ ໂອ້ຍ ຈົ່ມມັນແນວບໍ່ດີຈັກໜ້ອຍ, ແຕ່ວ່າເຂັດ. ບາງຄົນນີ້ຈົ່ມເລືອດໄຫຼອອກ, ຄົນເປັນມະເຮັງເນາະ ເລືອດໄຫຼອອກນີ້ເນາະ, ເອົາອີ່ຫຍັງໃສ່ກໍບໍ່ຫາຍ. ມີຜູ້ໜຶ່ງໄປຈົ່ມເລື່ອງອະໄວຍະວະພົກ ອະໄວຍະວະເພດກໍມີພວກຈົ່ມ. ແຕ່ວ່າເວົ້າປຶບ ຢຸດ ຢຸດເອົາແທ້ໆນີ້. ອັນນັ້ນຄາຖາ, ແຕ່ເຮົາດັນເຂົ້າໃຈວ່າອັນນີ້ພຸດທະຄຸນຈັ່ງຊີ້ເນາະ. ໃຫ້ເຂົ້າໃຈແບບນີ້ເນາະ. ເຂົ້າໃຈບໍ່ລະພໍ່ແມ່? ຄັນຖາມໂດຍຕົງວ່າພຸດທະຄຸນຍັງມີບໍ່? ຕອບວ່າພຸດທະຄຸນບໍ່ມີແລ້ວ. ແຕ່ໃຈເຮົາລະລຶກເຖິງພຸດທະຄຸນໄດ້ບໍ່? ໃຈເຮົາລະລຶກໄດ້. ແມ່ນຫຍັງເກີດຂຶ້ນ? ສະຕິສຳປະຊັນຍະກຸສົນເກີດຂຶ້ນໃນໃຈເຮົາ. ອັນນີ້ບໍ່ເອີ້ນວ່າພຸດທະຄຸນ, ເອີ້ນວ່າສິ່ງທີ່ລະລຶກເຖິງພຸດທະຄຸນເນາະ. ເຂົ້າໃຈບໍ່? ແຕ່ວ່າມີດີບໍ່ລະ? ກໍດີຫັ້ນແຫຼະ, ມີເຮົາກໍເປັນເຄື່ອງລະລຶກເນາະ, ແຕ່ບໍ່ໃຫ້ເຖິງຂັ້ນກັບວ່າບໍ່ມີບໍ່ໄດ້ ເຖິງຂັ້ນແບບນັ້ນຫັ້ນນະ, ບໍ່ໃຫ້ເປັນແບບນັ້ນ. ເຂົ້າໃຈບໍ່? ໜ້າຈະພໍເຂົ້າໃຈເນາະ. ມີຫຍັງບໍ່ແມ່ແກ້ວ? ແມ່ອອກຫຍັງເກາະ? ແມ່ອອກອັນພໍ່ອອກນີ້ນະ ຊື່ຫຍັງເກາະ? ໄພວັນ ແມ່ອອກໄພວັນເນາະ. ບໍ່ມີຄຳຖາມຫຍັງເນາະ. ຟັງໄປແລ້ວກໍເພີນ. ຖ້າຢາກຈະຖາມອີ່ຫຍັງກໍຖາມເນາະ. ແມ່ກໍຂໍຮຽນຮູ້ນຳເພິ່ນໄປ ຄັນແມ່ນແຕ່ເພິ່ນເປີດກໍແມ່ນຟັງ ແມ່ນາງ ສ່ວນມາກກໍ ເລົ່າປະສົບການ. ໂດຍ ຄັນວ່າຢາກເລົ່າຕິດພັນກັບວ່າ 2 ປີຫຼັງເນາະ ກໍຄືຄຳວ່າບຸນມີບໍ່ ກໍໜ້າຈະແມ່ນ ເພາະວ່າຊ່ວງໜຶ່ງຫັ້ນນະ ຂ້ານ້ອຍເວລາເດີນທາງ ສ່ວນຫຼາຍຈະເອົາພຸດທະ ເອົາພະພຸດຕິດລົດຕິດຫຍັງເປັນຈຳນວນ ກໍຖືວ່າຫຼາຍສົມຄວນ. ແຕ່ມື້ນັ້ນບັງເອີນວ່າເອົາລົດໄປລ້າງ ກໍຊິເປັນມື້ 8 ຄ່ຳເນາະ ແລ້ວກໍເອົາອອກໄປປະໄວ້ຢູ່ຕູບຫຍັງຊີ້ນະ. ຫຼັງຈາກລ້າງລົດແລ້ວ ແລ້ວກໍກັບເລີຍ ໝາຍຄວາມວ່າລືມ ໄດ້ປະມານ 8 ມື້ ໄດ້ປະມານ 8 ມື້ ແລ້ວຄິດອອກ ພໍດີມື້ນັ້ນເປັນວັນສິນໃຫຍ່ ກໍເລີຍວ່າຊິໄປບູຊາ ແລ້ວຄິດອອກວ່າ ພະບໍ່ເຫັນ ກໍເລີຍວ່າໂທມາບ້ານ ໂທໄປຫຼາຍບ່ອນຫັ້ນແຫຼະ ແຕ່ວ່າເພິ່ນກໍເວົ້າເລື່ອງວ່າການດູໝໍຫຍັງປະມານນັ້ນ ເພິ່ນກໍວ່າ ຂ້ານ້ອຍເນາະ ຖືວ່າລືມໄວ້ບ່ອນໃດບ່ອນໜຶ່ງ ບ່ອນລ້າງລົດ ບ່ອນລາວໄປນັ່ງຢູ່ຕູບຫຍັງປະມານນີ້ແຫຼະ ບ່ອນຫັ້ນຊິມີຕົ້ນໝາກຫຸ່ງຫຍັງ ແຕ່ວ່າ ຄືຂ້ານ້ອຍເວົ້າເມື່ອກີ້ແລ້ວວ່າ ຂ້ານ້ອຍບໍ່ມີເວລາຈະ ຫຼືວ່າບໍ່ໄດ້ສະໝ່ຳສະເໝີ ແລ້ວຄວາມໝາຍວ່າເພິ່ນຢາກລອງວ່າ ຄວາມໝາຍວ່າຄຽດຫັ້ນແຫຼະເນາະ. ແຕ່ວ່າເພິ່ນກໍບໍ່ໜີໄປໃສ ເພາະວ່າຈິດແຮງເນາະ ບາລະມີກໍສູງຢູ່ຊີ້ນະ ແລ້ວກໍຄືຊິແມ່ນຈິດສູງ ເພິ່ນກໍວ່າ ແຕ່ວ່າ ຫຼັງຈາກຜ່ານໄປ 15 ວັນ ກັບຄືນມາອີກ ມາຢູ່ໃນລົດຄືເກົ່າ. ມາເອງເນາະ. ແມ່ນ. ແຕ່ຂ້ານ້ອຍກໍບໍ່ຮູ້ວ່າທີ່ມາແມ່ນເຂົາເຈົ້າມາສົ່ງບໍ່ ຫຼືເປັນແນວໃດ ເພາະວ່າມີອາຈານໂທມາແຕ່ພາກໃຕ້ວ່າ ເຄື່ອງພໍ່ອອກຄຳລານເຫັນແລ້ວບໍ່ ຄືວ່າກັບມາແລ້ວ ປະມານນີ້ແຫຼະ. ຂ້ານ້ອຍກໍຄົນໜາວລຸກ ກໍແລ່ນໄປເບິ່ງຢູ່ລົດເນາະ. ແລ່ນໄປເບິ່ງຢູ່ລົດ ຊອກທຳອິດກໍບໍ່ເຫັນເນາະ ແລ້ວກໍຮື້ເບິ່ງ ອັນນ່າ ຊອກສອງສາມເທື່ອ ແລ້ວກໍເຫັນຢູ່ທາງຫຼັງ ຢູ່ບົນເບາະລົດ ຢູ່ທາງກ້ອງຫັ້ນ ກໍຖືວ່າໄດ້ຄືນ. ຫຼັງຈາກນັ້ນຂ້ານ້ອຍກໍໄປຕັ້ງຂັນບູຊາຄືນເນາະ. ກໍສະຫຼຸບແລ້ວນີ້ ມັນກໍອາດຈະເປັນຜົນວ່າຂ້ານ້ອຍອາດຈະບໍ່ຕໍ່ເນື່ອງ ລັກສະນະແບບນັ້ນບໍ່ເນາະ. ເລົ່າປະສົບການສູ່ຟັງ. ອາດຈະ ກະເປັນໄປໄດ້ນະ ບາງເທື່ອກະເທວະດາເນາະ ເທວະດາກະເຂົາຮັກເຮົາຫັ້ນນະ ບາງເທື່ອກະເທວະດາເຮົາກະເອົາຄືນກະມີ ກະເປັນໄປໄດ້ຫຼາຍແງ່ມຸມ ຫຼາຍແງ່ມຸມ ກະດີແຫຼະ ໄດ້ຄືນ ກະເປັນເຫດໃຫ້ເຮົາໄດ້ເຮັດຄວາມເຄົາລົບ ເຮັດການບູຊາໄດ້ ແຕ່ໃຫ້ຄິດຂຶ້ນໄປກວ່າຫັ້ນ ກໍຄືບູຊາໃຫ້ນຶກເຖິງຄຸນຂອງພະພຸດທະເຈົ້າ ໃຫ້ກຸສົນມັນເກີດ ນຶກວ່າພະພຸດທະເຈົ້າມີຄຸນແບບໃດ ເຮົາຄວນສັກກາລະບູຊາແບບໃດຫັ້ນນະ ກຸສົນມັນຈະເກີດເລີຍນະ. ມີອື່ນອີກບໍ່? ທາງຫຼັງນີ້ ທາງນອກມີບໍ່? ທາງນອກ ບໍ່ມີການພັກຜ່ອນເນາະ ມີແມ່ນຈັ່ງວ່າກັນ ອະນຸໂມທະນາບຸນນຳ ຄອບຄົວຂອງແມ່ແກ້ວ ພໍ່ຄຳຫຼ້າ ແມ່ອອກໄພວັນເນາະ ພ້ອມດ້ວຍຍາດມິດສະຫາຍ ທີ່ໄດ້ນິມົນຄູບາອາຈານມາສູ່ຕະກູນ ກໍຂໍໃຫ້ບຸນນີ້ເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.